ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ທີ່ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍຈະເລີນພອນຍາດໂຍມຜູ້ສົນໃຈໃຝ່ໃນບຸນ ໃຝ່ໃນກຸສົນທັງຫຼາຍ. ມື້ນີ້ມາພົບມາພໍ້ກັບອາດຕະມາອີກເຊັ່ນເຄີຍ ກັບລາຍການສະຕິມາປັນຍາເກີດ. ສຳລັບມື້ນີ້ອາດຕະມາໄດ້ມາອົງດຽວ. ພະອາຈານບຸນຕັງກໍຕິດພາລະກິດ, ພະອາຈານສີສຸກກໍໄດ້ຕິດພາລະກິດ ແລະ ພະອົງໂອດີກໍໄດ້ຕິດພາລະກິດ ບໍ່ໄດ້ມາຮ່ວມລາຍການ. ແຕ່ກໍບໍ່ເປັນຫຍັງ ຍາດໂຍມທັງຫຼາຍ. ພະອາຈານມື້ນີ້ນຳເອົາທຳມະຄຳສັ່ງສອນທີ່ເປັນແນວທາງຂອງການດັບທຸກມາຝາກບັນດາຍາດໂຍມ. ເອີ້ນວ່າເປັນເຄັດລັບດັບທຸກ ເພາະວ່າຄົນເຮົາໃນປັດຈຸບັນນີ້ຂ້ອນຂ້າງມີຄວາມທຸກຫຼາຍກວ່າຄວາມສຸກ. ເອີ້ນວ່າມີຄວາມທຸກເພີ່ມຂຶ້ນ ແຕ່ມີຄວາມສຸກນີ້ຫຼຸດລົງ. ການທີ່ຄົນເຮົາເປັນໃນລັກສະນະນີ້ ກໍຍ່ອມມີສາເຫດ ມີປັດໄຈ ມີທີ່ໄປທີ່ມາ ວ່າເປັນຫຍັງເຮົາຈຶ່ງມີຄວາມທຸກຫຼາຍຂຶ້ນທຸກວັນທຸກວັນ ແລະ ກໍມີຄວາມສຸກຂ້ອນຂ້າງຫຼຸດລົງ ຫຼຸດລົງ. ແທນທີ່ວ່າ ເວົ້າເລື່ອງຍຸກປັດຈຸບັນ ເອີ້ນວ່າຍຸກໄອທີ ຫຼືວ່າເປັນຍຸກວິທະຍາສາດທີ່ມີຄວາມກ້າວໜ້າສີວິໄລ, ແຕ່ເປັນຫຍັງຈຶ່ງເປັນເຫດນຳມາເຊິ່ງຄວາມທຸກຄວາມເດືອດຮ້ອນ ທີ່ມາເປັນຜົນກະທົບຕໍ່ການດຳເນີນຊີວິດຂອງສັງຄົມຂອງຄົນເຮົາ? ສ່ວນໜຶ່ງກໍມາຈາກເຮົານີ້ບໍ່ໄດ້ຮຽນຮູ້ ບໍ່ໄດ້ສຶກສາ ບໍ່ໄດ້ປະຕິບັດແນວທາງທີ່ດີ ທີ່ເປັນປະໂຫຍດ ທີ່ເປັນເປົ້າໝາຍທີ່ມະນຸດຕ້ອງການ ກໍເລີຍວ່າກາຍມາເປັນບັນຫາ ເຊິ່ງກໍເຂົ້າໃນທຳນອງວ່າວິກິດການທາງສິນລະທຳນັ້ນເອງ. ຄຳວ່າສິນລະທຳ ຖືວ່າເປັນຫົວໃຈສຳຄັນໃນການພັດທະນາຊີວິດຂອງຄົນໃຫ້ມີຄວາມສຸກເພີ່ມຂຶ້ນ. ແຕ່ຄົນເຮົາປັດຈຸບັນນີ້ນີ້ ນອກຈາກວິກິດການທາງດ້ານເສດຖະກິດເກີດຂຶ້ນແລ້ວ, ວິກິດການທາງສິນລະທຳກໍຕາມມາ. ຄວາມຈິງສ່ວນສຳຄັນເລີຍມາຈາກວິກິດການທາງສິນລະທຳ ວ່າຄົນເຮົານີ້ບໍ່ຕັ້ງໝັ້ນໃນຄວາມຖືກຕ້ອງ, ແຕ່ເອົາຄວາມຖືກໃຈເປັນຕົວນຳທາງຊີວິດ. ບັນຫາອຸປະສັກຕ່າງໆມັນກໍຕາມມາ, ຄວາມທຸກຄວາມເດືອດຮ້ອນມັນກໍຕາມມາ. ໃນເລື່ອງຂອງການປະຕິບັດຕາມຫຼັກຄຳສອນຂອງສາສະໜາ ຖືວ່າເປັນສ່ວນໜຶ່ງທີ່ສຳຄັນທີ່ເຮົາຄວນຮຽນຮູ້, ຄວນນຳເອົາມາປະຕິບັດເພື່ອໃຫ້ເກີດປະໂຫຍດ. ໃນຫຼັກຄຳສອນທາງພຸດທະສາສະໜານີ້ ເປັນແນວທາງໜຶ່ງທີ່ຊ່ວຍເຮົານີ້ດັບຄວາມທຸກຄວາມເດືອດຮ້ອນໄດ້. ແຕ່ວ່າຄົນເຮົານີ້ຂາດຄວາມເອົາໃຈໃສ່, ຂາດຄວາມສົນໃຈ, ບໍ່ເຫັນຄຸນຄ່າຂອງທຳມະ, ກໍເລີຍວ່າເຮັດໃຫ້ຊີວິດນັ້ນເປັນບັນຫາ. ທຳມະນີ້ຍ່ອມຮັກສາຜູ້ປະພຶດທຳ, ຜູ້ບໍ່ມີທຳມະກໍເຮັດໃຫ້ເກີດບັນຫາຕ່າງໆຕາມມາຢູ່ເປັນປະຈຳ. ເພາະວ່າຫຼັກທຳຄຳສັ່ງສອນຂອງພະພຸດທະເຈົ້ານີ້ເປັນສັນທິດຖິໂກ ຄືເປັນທຳທີ່ຜູ້ສຶກສາ ແລະ ປະຕິບັດຕ້ອງເຫັນໄດ້ດ້ວຍຕົນເອງ. ອັນທີສອງມາເປັນອາກາລິໂກ ຄືເປັນທຳທີ່ສຶກສາ ແລະ ປະຕິບັດໄດ້ໂດຍບໍ່ຈຳກັດການເວລາ, ໃຫ້ຜົນໄດ້ໂດຍບໍ່ຈຳກັດການເວລາ. ສິ່ງສຳຄັນກໍຄືເປັນໂອປະນາຍິໂກ ຄວນນ້ອມເຂົ້າມາໃສ່ຕົນ. ໝາຍຄວາມວ່າຫຼັກທຳຄຳສັ່ງສອນນີ້ ເຖິງວ່າຊິມີຄວາມສຳຄັນພຽງໃດກໍຕາມ ບັນດາຍາດໂຍມທັງຫຼາຍ, ຖ້າເຮົານີ້ບໍ່ໄດ້ຮຽນຮູ້, ບໍ່ໄດ້ສຶກສາ, ແຖມຍັງບໍ່ໄດ້ນຳມາປະຕິບັດນີ້ ມັນກໍບໍ່ເກີດຜົນອັນໃດ. ສິ່ງສຳຄັນຢູ່ທີ່ການປະພຶດປະຕິບັດໃຫ້ເກີດປະໂຫຍດສູງສຸດໃນການໃຊ້ຊີວິດຂອງເຮົາ. ມື້ນີ້ຫົວຂໍ້ທຳ ເຄັດລັບດັບຄວາມທຸກ ເຊິ່ງເປັນແນວທາງໃນການດັບຄວາມທຸກອອກຈາກຊີວິດຂອງເຮົາໄດ້ ຕາມຫຼັກພະພຸດທະສາສະໜາ. ຍາດໂຍມຫຼາຍຄົນອາດຊິໄດ້ສຶກສາ ໄດ້ຮຽນຮູ້ມາແລ້ວກ່ຽວກັບເຄັດລັບດັບທຸກ ເພາະວ່າພະພຸດທະເຈົ້າໄດ້ຕັດໄວ້ເປັນແນວທາງໃນການລະຄວາມທຸກ ສ້າງຄວາມສຸກໃຫ້ເກີດຂຶ້ນ. ອາດຕະມາເຊື່ອສະເໝີວ່າທຸກຄົນເກີດຂຶ້ນມາ ຈຸດມຸ່ງໝາຍສູງສຸດ, ເປົ້າໝາຍສູງສຸດໃນຊີວິດກໍຄື ຢາກມີຄວາມສຸກ, ຢາກມີຄວາມຈະເລີນຮຸ່ງເຮືອງໃນຊີວິດ, ບໍ່ຢາກມີຄວາມທຸກ. ແຕ່ເຊື່ອສະເໝີວ່າທຸກຄົນບໍ່ສາມາດຫຼີກໜີຈາກຄວາມທຸກໄດ້. ທຸກຄົນສາມາດທີ່ຈະປະເຊີນໜ້າກັບຄວາມທຸກ, ເພາະວ່າຄວາມທຸກນີ້ເປັນສັດຈະທຳຊີວິດ, ເປັນຄວາມຈິງທີ່ທຸກຄົນບໍ່ສາມາດທີ່ຈະຫຼີກເວັ້ນໄດ້. ແຕ່ໃນທາງພຸດທະສາສະໜາບອກວ່າ ເຖິງວ່າຈະມີຄວາມທຸກ, ຄວາມເດືອດຮ້ອນ, ແຕ່ກໍມີທາງແກ້ໄຂ. ຫຼັກທຳຄຳສັ່ງສອນໃນທາງພຸດທະສາສະໜານີ້ມີຫຼາຍ ຍາດໂຍມທັງຫຼາຍ, ມີ 84,000 ພະທຳມະຂັນ. ແຕ່ວ່າຫົວໃຈສຳຄັນໃນທາງພຸດທະສາສະໜານັ້ນ ມີຢູ່ສອງຢ່າງເທົ່ານັ້ນ ຄືພຸດທະເຈົ້າສອນໃຫ້ເຮົາຮູ້ວ່າ ຄວາມທຸກ ແລະ ຄວາມດັບທຸກ ເຊິ່ງກໍໝາຍຄວາມວ່າສອນໃຫ້ເຫັນຄວາມທຸກ ແລະ ຄວາມດັບທຸກ. ຍາດໂຍມທັງຫຼາຍອາດຊິເຂົ້າໃຈວ່າ ເປັນຫຍັງໃນທາງພຸດທະສາສະໜາຈຶ່ງສອນແຕ່ເລື່ອງທຸກ ຈຶ່ງບໍ່ສອນເລື່ອງຄວາມສຸກ? ຄວາມຈິງແລ້ວ ຖ້າເຮົາວິເຄາະວິໄຈເລິກໆວ່າ ເປັນຫຍັງພະພຸດທະເຈົ້າຈຶ່ງສອນເລື່ອງຄວາມທຸກ ແລະ ຄວາມດັບທຸກ? ເພາະວ່າສອນກ່ຽວກັບຄວາມດັບທຸກນັ້ນ ສອນໃຫ້ເຫັນສັດຈະທຳຊີວິດ ວ່າຊີວິດເກີດຂຶ້ນມາຕ້ອງມີຄວາມທຸກ ເໝືອນດັ່ງພະພຸດທະເຈົ້າຕັດໄວ້ວ່າ ບໍ່ມີຫຍັງເກີດ ມີແຕ່ທຸກເກີດ, ບໍ່ມີຫຍັງດັບ ມີແຕ່ທຸກດັບ. ເຊິ່ງກໍໝາຍຄວາມວ່າ ພະພຸດທະເຈົ້ານີ້ສອນໃຫ້ເຮົາຮູ້ວ່າ ຄວາມທຸກມີມາປະຈຳຊີວິດ. ສຳລັບປຸຖຸຊົນຄົນທຳມະດາທີ່ຍັງໜາດ້ວຍກິເລດນີ້ ກໍຍ່ອມຖືກຄວາມທຸກເຂົ້າຄອບງຳ. ຄຳວ່າປຸຖຸຊົນນີ້ ມີສອງສັບມາບວກເຂົ້າກັນ. ປຸຖຸນີ້ແປວ່າໜາ, ຊົນໝາຍເຖິງບຸກຄົນເນາະ. ປຸຖຸຊົນແປວ່າບຸກຄົນທີ່ໜາດ້ວຍກິເລດຕັນຫາເຂົ້າຄອບງຳຊີວິດຢູ່, ໜາດ້ວຍຄວາມໂລບ, ຄວາມເຫັນແກ່ຕົວ, ໂທສະ, ໂມຫະ, ລາຄະ, ຕັນຫາຕ່າງໆ ທີ່ຄອບງຳຊີວິດຢູ່. ບຸກຄົນນີ້ນີ້ມີແຕ່ຄວາມທຸກຢູ່ສະເໝີ. ອັນນັ້ນເອີ້ນວ່າ ຖ້າເຮົານີ້ບໍ່ຢາກມີຄວາມທຸກ, ເຮົາກໍຕ້ອງພັດທະນາຈາກການເປັນປຸຖຸຊົນຄົນທຳມະດາ ໃຫ້ກາຍມາເປັນປັນຍາຊົນ ແລະ ເປັນອະລິຍະຊົນໃນທີ່ສຸດເນາະ. ຄຳວ່າອະລິຍະຊົນນີ້ ຄືຄົນທີ່ຫຼຸດພົ້ນອອກຈາກກິເລດໄດ້ແລ້ວ, ເຊັ່ນວ່າ ພະອະລະຫັນ, ພະສາດສະດາສຳມາສຳພຸດທະເຈົ້າເປັນຕົ້ນເນາະ. ອັນນີ້ເຊິ່ງກໍໝາຍຄວາມວ່າ ພະພຸດທະເຈົ້າສອນໃຫ້ເຮົານີ້ເຫັນຄວາມທຸກ ເພື່ອນຳໄປສູ່ການດັບຄວາມທຸກເນາະ. ເມື່ອເຮົາເຫັນຄວາມທຸກແລ້ວ ເຮົາກໍແກ້ຄວາມທຸກ, ຄວາມສຸກມັນຈະເກີດຂຶ້ນເອງ, ຍາດໂຍມທັງຫຼາຍ. ຕອນນີ້ນີ້ ອາດຕະມາໄດ້ນຳເຄັດລັບດັບທຸກມານີ້ ກໍເພື່ອຢາກໃຫ້ເຮົານີ້ເຂົ້າໃຈວ່າເຮົາຊິມີວິທີທາງແນວໃດ ເມື່ອເຮົາມີບັນຫາ, ເຮົາມີອຸປະສັກໃນຊີວິດຂອງເຮົາແລ້ວ ເຮົາຊິມາແກ້ໄຂແນວໃດ. ແຕ່ແນ່ນອນຕ້ອງມີທາງແກ້ໄຂແນ່ນອນ. ຫຼັກທຳຄຳສັ່ງສອນໃນທາງພຸດທະສາສະໜາມີທາງແກ້ໄຂແນ່ນອນ. ແຕ່ວ່າຄົນສ່ວນໃຫຍ່ນີ້ ຍາດໂຍມທັງຫຼາຍ ເມື່ອມີຄວາມທຸກແລ້ວນີ້ ບໍ່ຄ່ອຍສົນໃຈໃນການໃຊ້ທຳມະໃນການດັບທຸກ, ແຕ່ໃຊ້ຢ່າງອື່ນໃນການດັບທຸກ, ກໍເລີຍບໍ່ມີວັນທີ່ຈະດັບຄວາມທຸກອອກຈາກຊີວິດໄດ້. ເຊັ່ນ ຄົນທີ່ມີບັນຫາ ແຕ່ເອົາສຸລາແກ້ໄຂ, ແທນທີ່ວ່າຈະເອົາປັນຍາແກ້ໄຂ, ແຕ່ກັບເອົາສຸລາໄປແກ້ໄຂ. ຄວາມທຸກແທນທີ່ວ່າຊິດັບລົງໄດ້, ແຕ່ເພີ່ມຄວາມທຸກ, ເພີ່ມບັນຫາ, ເພີ່ມຄວາມເດືອດຮ້ອນຕື່ມອີກ. ຍ້ອນວ່າເຮົານີ້ໃຊ້ເຄື່ອງມືບໍ່ເປັນ, ຈຶ່ງບໍ່ເຫັນຄວາມສຸກເກີດຂຶ້ນ. ເຊັ່ນວ່າຄົນເຮົານີ້ມັນມີຄວາມທຸກແລ້ວ, ຍາດໂຍມທັງຫຼາຍ, ແທນທີ່ວ່າຊິເອົາປັນຍາແກ້ໄຂນີ້ ໄປເອົາສຸລານາລີແກ້ໄຂແທນນີ້ ຄືເອີ້ນວ່າໃຊ້ເຄື່ອງມືບໍ່ຖືກ. ເຄື່ອງມືໃນການແກ້ທຸກກໍຄືທຳມະ, ບໍ່ແມ່ນສຸລາເປັນເຄື່ອງມືໃນການແກ້ທຸກ, ບໍ່ແມ່ນນາລີເປັນເຄື່ອງມືໃນການແກ້ທຸກ, ແຕ່ເປັນປັນຍາ, ແຕ່ເປັນສະຕິ, ແຕ່ເປັນຄຸນງາມຄວາມດີແກ້ທຸກ ຈຶ່ງຊິຄ່ອຍໄດ້. ດ້ວຍເຫດນັ້ນເອງນີ້ ຄົນເຮົາປັດຈຸບັນນີ້ນີ້ ເມື່ອບໍ່ມີເຄື່ອງມືໃນການແກ້ທຸກ ຫຼືວ່າບໍ່ເອົາທຳມະໃນການແກ້ທຸກ, ແຕ່ກັບເອົາສິ່ງອື່ນໃນການແກ້ທຸກ, ກໍເລີຍເພີ່ມຄວາມທຸກເຂົ້າຕື່ມອີກ. ຄວາມທຸກທີ່ມີຢູ່ໃນໃຈ, ຄວາມທຸກທີ່ຄອບງຳຊີວິດ ກໍເລີຍບໍ່ມີວັນທີ່ຈະແກ້ໄຂໄດ້, ຍິ່ງເພີ່ມຍິ່ງທະວີຂຶ້ນທຸກວັນ. ຂໍຍົກຕົວຢ່າງໃຫ້ບັນດາຍາດໂຍມນັ້ນໄດ້ເຂົ້າໃຈຕື່ມ, ເຊັ່ນວ່າເຮົາເປັນໄຂ້ນີ້ ຍາດໂຍມທັງຫຼາຍ, ເຮົາໄປຊື້ຢາດີເຈັບທ້ອງມາ, ຖາມວ່ານີ້ ພາຍຫຼັງກິນເຂົ້າໄປແລ້ວນີ້ ຖາມວ່າມັນຊິແກ້ໄຂໄດ້ບໍ່? ບໍ່ມີວັນເລີຍ ຍາດໂຍມທັງຫຼາຍ. ກໍເພາະວ່າເຮົານີ້ໄປກິນຢາບໍ່ຖືກກັບອາການ, ບໍ່ຖືກກັບພະຍາດທີ່ເປັນຢູ່, ກໍບໍ່ມີວັນທີ່ຈະແກ້ໄຂພະຍາດ, ບໍ່ມີວັນທີ່ຈະແກ້ໄຂ ຫຼືວ່າບໍ່ມີວັນທີ່ຈະດັບຄວາມໄຂ້ລົງໄດ້. ທຳມະກໍເໝືອນກັນ, ຊີວິດກໍເໝືອນກັນ. ຖ້າຊີວິດຕິດທຸກແລ້ວ, ໄປເອົາສິ່ງພາຍນອກແກ້ໄຂ, ມັນກໍບໍ່ມີວັນທີ່ຈະດັບຄວາມທຸກຄວາມເດືອດຮ້ອນໄດ້. ເພາະວ່າທຸກນີ້ເກີດຈາກພາຍໃນ, ເກີດຈາກຈິດໃຈຂອງເຮົາ ຍາດໂຍມທັງຫຼາຍ. ຖ້າຮູ້ວ່າທຸກເກີດຈາກພາຍໃນ, ເຮົາກໍຕ້ອງແກ້ໄຂຢູ່ທີ່ຈິດໃຈ, ບໍ່ໄດ້ໄປແກ້ໄຂຢູ່ທີ່ພາຍນອກແຕ່ຢ່າງໃດ. ຕ້ອງຖາມເບິ່ງຕົນເອງວ່າ ທຸກທີ່ເກີດຂຶ້ນນັ້ນ ມີຕົ້ນປາຍສາເຫດມາຢ່າງໃດ? ເຊິ່ງມັນກໍເຂົ້າກັບຫຼັກຄຳສອນໃນທາງພະພຸດທະສາສະໜາ ທີ່ພະສາສະດາສຳມາສຳພຸດທະເຈົ້ານີ້ໄດ້ກ່າວໄວ້ 2554 ປີແລ້ວ ຍາດໂຍມທັງຫຼາຍ. ເຊັ່ນວ່າ ຫຼັກອະລິຍະສັດສີ່ ທີ່ຈະນຳມາຝາກໃຫ້ບັນດາຍາດໂຍມນີ້ ໄດ້ເປັນເຄື່ອງມືສຳລັບການແກ້ທຸກ. ເພາະວ່າເຄັດລັບດັບທຸກນີ້ ຖ້າບໍ່ມີຄຳວ່າອະລິຍະສັດສີ່ແລ້ວນີ້ ຈະບໍ່ມີວັນທີ່ຈະແກ້ທຸກໄດ້. ຫຼັກທຳສຳຄັນເລີຍໃນທາງພະພຸດທະສາສະໜາ ເພາະວ່າເປັນຫຼັກທຳທີ່ພະສາສະດາສຳມາສຳພຸດທະເຈົ້າຕັດສະຮູ້ເປັນພະສາສະດາເອກຂອງໂລກໄດ້. ເຈົ້າຊາຍສິດທັດຖະ ພາຍຫຼັງບວດເຂົ້າມາເປັນພະສິດທັດຖະແລ້ວນີ້ ໄປສະແຫວງຫາໂມກຄະລະທຳ, ພະອົງກໍໄດ້ທຸ່ມເທກຳລັງກາຍ, ກຳລັງໃຈ ຕໍ່ສູ້ເພື່ອຄົ້ນຫາໂມກຄະລະທຳ. ພາຍຫຼັງທີ່ພະອົງບວດເຂົ້າມາແລ້ວນີ້ ກໍສະແຫວງຫາທຸກຮູບແບບ, ກະທຳທຸກອາກະກິລິຍາ, ແຕ່ບໍ່ບັນລຸທຳ. ມີການນອນໜາມ, ນອນໃກ້ໄຟຢືນຂາດຽວ. ວິທີທາງສຸດທ້າຍຂອງພະອົງກໍຄືວ່າ ອຶດເຂົ້າ, ບໍ່ສັນເຂົ້າ, ແຕ່ກໍເກືອບເອົາຊີວິດບໍ່ລອດເໝືອນກັນ. ຜົນສຸດທ້າຍມາ ພະອົງຈຶ່ງຮູ້ວ່າ ການທໍລະມານຮ່າງກາຍນີ້ບໍ່ແມ່ນທາງພົ້ນທຸກ, ແຕ່ແມ່ນທາງແຫ່ງຄວາມເສື່ອມ, ເປັນທາງທີ່ບໍ່ບັນລຸມັກຜົນນິບພານຢ່າງແນ່ນອນ. ພະອົງຈຶ່ງຫັນມາເດີນຕາມທາງສາຍກາງ. ນັ້ນເອງ, ການດັບທຸກໂດຍບໍ່ຖືກຕ້ອງນີ້ ກໍບໍ່ມີວັນທີ່ຈະເຖິງຄວາມສຸກ. ເພາະວ່າພະສາສະດາສຳມາສຳພຸດທະເຈົ້າຂອງເຮົານີ້ ໄດ້ສ້າງແນວທາງມາແລ້ວ. ກ່ອນຊິບັນລຸໄດ້ນີ້ ເຮັດເບິດທຸກຢ່າງແລ້ວ. ກໍຖືວ່າເປັນແນວທາງໜຶ່ງທີ່ສອນໃຫ້ເຮົານີ້ເຂົ້າໃຈວ່າ ຖ້າເຮົາບໍ່ມີເຄື່ອງມືໃນການແກ້ທຸກຢ່າງຖືກວິທີນີ້ນະ ຍາດໂຍມ, ຈະບໍ່ມີວັນບັນລຸຄວາມສຳເລັດຢ່າງແນ່ນອນ. ແຕ່ວ່າພະອົງນີ້ ພາຍຫຼັງທີ່ໄດ້ເດີນຕາມທາງສາຍກາງແລ້ວ ເປັນແນວທາງທີ່ຖືກວິທີແລ້ວ ກໍຈຶ່ງບັນລຸເປັນພະສາສະດາສຳມາສຳພຸດທະເຈົ້າ ແລະ ຕັດສະຮູ້ທຳມະທີ່ພະອົງຕັດສະຮູ້ນັ້ນ ກໍຄືອະລິຍະສັດສີ່ນັ້ນເອງ. ຄຳວ່າອະລິຍະສັດສີ່ນີ້ ແປວ່າແນວທາງອັນປະເສີດໃນການດັບທຸກ ຫຼືເວົ້າງ່າຍໆວ່າອະລິຍະນັ້ນແປວ່າຄວາມປະເສີດ, ສັດຈະແປວ່າຄວາມຈິງ, ຄວາມຈິງອັນປະເສີດກໍໃຊ້ໄດ້ນະ. ຄຳວ່າຄວາມຈິງອັນປະເສີດນີ້ກໍຄືວ່າ ແນວທາງແຫ່ງຄວາມດັບທຸກຢ່າງແທ້ຈິງ ທີ່ທຸກຄົນຄວນມີໄວ້ໃນການດັບທຸກ ເປັນເຄື່ອງປະຈຳຊີວິດເລີຍ. ຢ່າໄປປະສິ່ງເຫຼົ່ານີ້. ຖ້າເຮົາປະ, ຖ້າເຮົາລົດລະ, ຖ້າເຮົາບໍ່ສຶກສາ, ຖ້າເຮົາບໍ່ສະແຫວງຫາອະລິຍະສັດສີ່ມາແກ້ໄຂຄວາມທຸກ, ອາດຕະມາເຊື່ອໄດ້ສະເໝີວ່າ ຍາດໂຍມນີ້ຈະບໍ່ມີວັນດັບທຸກຢ່າງແນ່ນອນ. ອະລິຍະສັດສີ່ຂໍ້ທີໜຶ່ງນີ້ກໍຄື ທຸກ, ເຊິ່ງກໍສອນໃຫ້ເຮົາຮູ້ ແລະ ເຂົ້າໃຈວ່າຊີວິດຂອງເຮົານີ້ເປັນທຸກ. ຄົນເກີດຂຶ້ນມາເປັນທຸກ, ທຸກເກີດຈາກການບໍ່ໄດ້ດັ່ງໃຈ, ທຸກເກີດຈາກການພັດພາກ, ທຸກເກີດຈາກການບໍ່ສົມຫວັງໃນຊີວິດ, ທຸກເກີດຈາກການເຈັບໄຂ້ໄດ້ປ່ວຍ, ພະຍາດບາດເຍົາທີ່ຜ່ານເຂົ້າມາໃນຊີວິດຂອງເຮົາ. ຫຼາຍທຸກບັນດາຍາດໂຍມທັງຫຼາຍ, ເຊັ່ນວ່າຄົນມີຄອບຄົວແລ້ວ ແຕ່ວ່າຄອບຄົວນີ້ຕ່າງຄົນຕ່າງໄປ, ບໍ່ໃຫ້ຄວາມສົນໃຈເຊິ່ງກັນແລະກັນ, ຂາດຄວາມອົບອຸ່ນ, ກໍມີຄວາມທຸກອີກແຫຼະ. ຕອນນັ້ນຍັງບໍ່ທັນມີຄອບຄົວ, ຍັງເປັນໂສດ, ກໍຄິດວ່າເມື່ອມີຄອບຄົວແລ້ວຈະເປັນສຸກ. ພາຍຫຼັງທີ່ມາຢູ່ຮ່ວມກັນສອງຄົນ ກໍເລີ່ມມີບັນຫາ, ເລີ່ມບໍ່ເຂົ້າໃຈກັນ ແລະ ກໍເປັນທຸກອີກ. ເມື່ອມີຄວາມທຸກຈັ່ງຊັ້ນແລ້ວນີ້ ລູກເກີດຂຶ້ນມາ, ຄິດວ່າຖ້າລູກໃຫຍ່ແລ້ວຈະມີຄວາມສຸກ. ເມື່ອລູກໃຫຍ່ແລ້ວກໍບໍ່ມີຄວາມສຸກເລີຍ. ບາງທີນີ້ລູກບູລີແດ່ ກໍເຮັດໃຫ້ພໍ່ແມ່ນີ້ເສຍອົກເສຍໃຈ. ຄວາມທຸກຂອງພໍ່ຂອງແມ່ນີ້ ທີ່ຈັດໄວ້ກໍຄືວ່າມີຢູ່ສາມຢ່າງ ທີ່ເປັນຄວາມທຸກໃຫ້ພໍ່ແມ່ນີ້ເສຍອົກເສຍໃຈ. ທຸກອັນທີໜຶ່ງຄື ທຸກເກີດຈາກການຢາກໄດ້ລູກ ແຕ່ບໍ່ໄດ້ລູກ. ທຸກອັນທີສອງຂອງພໍ່ແມ່ກໍຄືວ່າ ພາຍຫຼັງທີ່ໄດ້ລູກແລ້ວ ແຕ່ລູກນັ້ນໄດ້ລົ້ມຫາຍຕາຍຈາກໄປ. ແຕ່ທຸກຕົວທີສາມນີ້ຖືວ່າເປັນທຸກໜັກທີ່ສຸດຂອງພໍ່ຂອງແມ່ ກໍຄືວ່າ ເມື່ອໄດ້ລູກໃຫຍ່ກ້າໜ້າບານແລ້ວ ແຕ່ລູກນັ້ນເປັນຄົນຊົ່ວ. ຕົວທຸກປະການທີສາມນີ້ຖືວ່າເປັນທຸກໜັກທີ່ສຸດ. ເຊັ່ນວ່າທຸກປະການທີໜຶ່ງ ທີສອງນີ້ຍັງບໍ່ເທົ່າທຸກຍ້ອນລູກເປັນຄົນຊົ່ວ. ເພາະວ່າທຸກຍ້ອນບໍ່ໄດ້ລູກ ຫຼືວ່າທຸກຍ້ອນລູກຕາຍນີ້ ກໍຍັງວ່າພໍທຳໃຈໄດ້ໃນເມື່ອເວລາໄດ້ຜ່ານໄປ, ແຕ່ວ່າທຸກຍ້ອນລູກຊົ່ວນີ້ຖືວ່າຕະຫຼອດຊີວິດເລີຍ. ອັນນີ້ຖືວ່າເປັນປັດໄຈສຳຄັນທີ່ເຮັດໃຫ້ເຮົານັ້ນເກີດມີຄວາມທຸກເກີດຂຶ້ນ. ເພາະສະນັ້ນ ຫຼາກຫຼາຍໃນຄວາມທຸກທີ່ເກີດຂຶ້ນໃນຊີວິດຂອງເຮົາ. ອັນນີ້ເອີ້ນວ່າເປັນອະລິຍະສັດຂໍ້ທີໜຶ່ງ ຄືທຸກ, ເຊິ່ງກໍແປວ່າຄວາມບໍ່ສະບາຍກາຍ ບໍ່ສະບາຍໃຈ. ເມື່ອເຮົາມີຄວາມທຸກແລ້ວ ຍາດໂຍມທັງຫຼາຍ, ກໍບໍ່ໝາຍຄວາມວ່າເຮົາຊິບໍ່ມີທາງແກ້ໄຂ, ແຕ່ມັນກໍມີທາງແກ້ໄຂສະເໝີ. ເໝືອນກັບຄຳເວົ້າທີ່ວ່າ ທຸກບັນຫາມີທາງອອກ, ທຸກບັນຫາມີທາງແກ້ໄຂ. ຖ້າເຮົາມີຄວາມທຸກແລ້ວ, ຮູ້ຄຳວ່າທຸກແລ້ວ, ຂັ້ນຕອນຕໍ່ມາຄືຕາມຫາເຫດຂອງຄວາມທຸກ, ກໍຄືສະມຸໄທນັ້ນເອງ ຍາດໂຍມທັງຫຼາຍ. ພະເຈົ້າບໍ່ໄດ້ໃຫ້ວ່າ ມີທຸກແລ້ວກໍຕ້ອງຢູ່ກັບທຸກຕໍ່ໄປ, ແຕ່ພະເຈົ້າບອກວ່າ ເມື່ອມີຄວາມທຸກແລ້ວ ຕ້ອງຕາມຫາສາເຫດຂອງຄວາມທຸກ. ເຊັ່ນວ່າຍາດໂຍມກຳລັງທຸກໃຈຢູ່ໃນວັນນີ້, ຕ້ອງຕາມຫາສາເຫດຂອງຄວາມທຸກວ່າ ທຸກຂອງຍາດໂຍມນັ້ນມາຈາກໃສ, ມີທີ່ໄປທີ່ມາຢ່າງໃດ. ເຊັ່ນວ່າ ທຸກເກີດຈາກການສຶກສາຮ່ຳຮຽນ, ເຮົາຕ້ອງມາຖາມຕົນເອງວ່າ ເປັນຫຍັງເຮົາຈຶ່ງມີຄວາມທຸກເກີດຈາກການສຶກສາຮ່ຳຮຽນ? ສາເຫດທີ່ວ່າທຸກເກີດຈາກການສຶກສາຮ່ຳຮຽນ ເພາະວ່າເສັງໄດ້ເກຣດ F. ຕ້ອງຖາມຕໍ່ໄປອີກວ່າ ເປັນຫຍັງຈຶ່ງເສັງໄດ້ເກຣດ F? ເພາະວ່າເຮົາບໍ່ຕັ້ງໃຈຮຽນ. ເປັນຫຍັງຈຶ່ງບໍ່ຕັ້ງໃຈຮຽນ? ເພາະວ່າເຮົາຂີ້ຄ້ານມັກງ່າຍ. ເປັນຫຍັງຈຶ່ງຂີ້ຄ້ານມັກງ່າຍ? ເພາະວ່າຂາດເປົ້າໝາຍໃນການສຶກສາ. ເປັນຫຍັງຈຶ່ງຂາດເປົ້າໝາຍໃນການສຶກສາ? ເພາະວ່າເຮົານີ້ໃຊ້ຊີວິດໄປຕາມຍະຖາກຳ, ກໍເລີຍບໍ່ສົນໃຈເລື່ອງຂອງການພັດທະນາຊີວິດຂອງຕົນເອງ, ບໍ່ຮູ້ບໍ່ເຂົ້າໃຈວ່າເຮົາເປັນໃຜມາຈາກໃສ, ຢູ່ໃນຖານະອັນໃດ, ກໍເລີຍບໍ່ສົນໃຈ. ເມື່ອບໍ່ສົນໃຈແລ້ວ ຜົນການສຶກສາມັນກໍຕົກຕ່ຳ. ເມື່ອຕາມຫາສາເຫດແບບນີ້ ເຮົາກໍຮູ້ໂລດວ່າ ໂອ້ ອັນນີ້ເດ້ເຮັດໃຫ້ເຮົານີ້ມີການສຶກສາຕົກຕ່ຳ. ເຫັນບໍ່? ຖ້າເຮົາຕາມຫາສາເຫດຂອງບັນຫາແລ້ວນີ້ ເຮົາຈະຮູ້ວ່າບັນຫານັ້ນມັນມາຈາກໃສ, ການສຶກສາທີ່ຕົກຕ່ຳມັນມາຈາກໃສ. ຂໍຍົກຕົວຢ່າງອີກຕົວຢ່າງໜຶ່ງ ຍາດໂຍມ, ເພື່ອໃຫ້ຍາດໂຍມນີ້ໄດ້ຄົ້ນຄິດພິຈາລະນາ ຕາມຫາສາເຫດຂອງບັນຫາ. ເຊັ່ນວ່າເຮົາຂາດເງິນ, ມີວິກິດການທາງດ້ານການເງິນ, ເຮົາຕ້ອງມາຖາມຕົນເອງວ່າ ເປັນຫຍັງຈຶ່ງຂາດເງິນ? ຄຳຕອບກໍຄືວ່າ ເພາະວ່າເຮົານີ້ບໍ່ໄດ້ຫາ. ເປັນຫຍັງຈຶ່ງບໍ່ໄດ້ຫາ? ກໍເພາະວ່າຂີ້ຄ້ານ. ເປັນຫຍັງຈຶ່ງຂີ້ຄ້ານ? ກໍເພາະວ່າເຮົາຢາກເອົາແຕ່ສະບາຍ ແລະ ຜົນສຸດທ້າຍມາກໍບໍ່ມີເງິນໃຊ້. ນີ້ແຫຼະເອີ້ນວ່າເຮົາຕ້ອງຕາມຫາສາເຫດຂອງບັນຫາ. ເຮົາຕ້ອງຕາມຫາສາເຫດຂອງຄວາມທຸກ. ຄວາມທຸກທີ່ເກີດຂຶ້ນໃນຄອບຄົວ, ຄວາມທຸກທີ່ເກີດຂຶ້ນໃນຊີວິດເຮົາກໍເຊັ່ນດຽວກັນ. ເຮົາຕ້ອງຕາມຫາວ່າທີ່ໄປທີ່ມາຂອງບັນຫານີ້ເປັນແນວໃດ? ແມ່ນໃຜເປັນຜູ້ກໍ່ບັນຫາຂຶ້ນ? ຕົວເຮົາຫຼືຕົວເຂົາ? ອັນນີ້ເອີ້ນວ່າສະມຸໄທ ຄືສາເຫດຂອງບັນຫາ, ຕ້ອງຕາມຫາມັນໃຫ້ພົບ ແລະ ເຮົາຈະມີຄຳຕອບເອງ ແລະ ເຮົາຈຶ່ງຈະສາມາດທີ່ຈະແກ້ໄຂບັນຫາໄດ້. ຄົນເຮົານີ້ນະ ຍາດໂຍມທັງຫຼາຍ, ຄົນເຮົານີ້ຢາກແຕ່ມີຄວາມສຸກ, ແຕ່ບໍ່ເຄີຍລະເຫດແຫ່ງຄວາມທຸກ. ມັນໜ້າເຫັນໃຈ ຍາດໂຍມທັງຫຼາຍ. ຢາກຈະມີຄວາມສຸກ, ແຕ່ກັບສ້າງເຫດແຫ່ງຄວາມທຸກ, ໄປຫຼົງໄຫຼ, ໄປຍຶດຕິດໃນຄ່ານິຍົມທີ່ຜິດໆ, ເຊິ່ງເປັນພິດເປັນໄພຕໍ່ຊີວິດ. ເມື່ອມີຄວາມທຸກແລ້ວກໍມາຈົ່ມກັບຕົນເອງວ່າ ເປັນຫຍັງເຮົາຈຶ່ງມີຄວາມທຸກ? ນັ້ນແຫຼະ, ເຮົາບໍ່ເຄີຍສ້າງເຫດແຫ່ງຄວາມສຸກໃຫ້ເກີດຂຶ້ນເລີຍ, ເພາະວ່າຄວາມສຸກນີ້ເກີດຈາກຊີວິດຂອງເຮົານັ້ນເອງ. ບໍ່ມີໃຜທີ່ຈະມາບັນດົນບັນດານໃຫ້ເຮົາເປັນທຸກ ຫຼື ເປັນສຸກໄດ້, ລ້ວນແລ້ວແຕ່ມາຈາກຕົວຂອງເຮົາເອງເປັນສຳຄັນ. ເຮົາມີຄວາມທຸກກໍເພາະເຮົາ, ເຮົາມີຄວາມສຸກກໍເພາະເຮົາ. ຖ້າຕາບໃດທີ່ເຮົານີ້ສ້າງເຫດແຫ່ງຄວາມສຸກເກີດຂຶ້ນໃນຊີວິດ, ເຊັ່ນວ່າ ໃຫ້ທານບໍ, ຮັກສາສິນບໍ, ຈຳເລີນເມດຕາພາວະນາ, ນັ່ງສະມາທິບໍ, ມີສະມາທິຢູ່ໃນຈິດໃນໃຈ, ມີປັນຍາໃນການແກ້ໄຂບັນຫາ, ທຸກຢ່າງເກີດຂຶ້ນລ້ວນແຕ່ມີສະຕິຢູ່ທຸກລົມຫາຍໃຈເຂົ້າອອກ. ຊີວິດເຄື່ອນໄຫວໄປໃສກໍຕ້ອງຮູ້ວ່າມັນເປັນແນວໃດ. ສຳລັບຄົນຜູ້ເປັນນັກປາດ ຜູ້ເປັນບັນດິດນີ້ ຍາດໂຍມທັງຫຼາຍ ເຂົາຈະສະສົມບຸນກຸສົນເທົ່ານັ້ນ ເຊິ່ງກໍໝາຍຄວາມວ່າເຂົາຈະເຮັດແຕ່ຄວາມດີ ເຂົາບໍ່ສ້າງຄວາມຊົ່ວ. ສິ່ງໃດທີ່ເປັນຄວາມດີນີ້ເຂົາສ້າງເບິດ ແຕ່ວ່າສິ່ງໃດທີ່ມັນເປັນຄວາມຊົ່ວນີ້ ເຂົາຈະບໍ່ສ້າງເດັດຂາດ ເພາະວ່າຄວາມຊົ່ວນີ້ນຳມາເຊິ່ງຄວາມທຸກ ຄວາມເສົ້າໝອງ ນຳມາເຊິ່ງບັນຫາ ເຊິ່ງອຸປະສັກຊີວິດ. ແຕ່ຄວາມສຸກ ຄວາມດີງາມນີ້ ນຳມາເຊິ່ງຄວາມສົມຫວັງໃນຊີວິດ ເຊິ່ງມັນກໍແຕກຕ່າງກັນ. ແຕ່ວ່າຍາດໂຍມປັດຈຸບັນນີ້ນີ້ ທຸກຄົນຢາກຈະມີຄວາມສຸກ ແຕ່ບໍ່ເຄີຍລົດລະເຫດແຫ່ງຄວາມທຸກເລີຍ ກໍເລີຍວ່າບໍ່ມີຄວາມສຸກຈັກເທື່ອເນາະ. ອັນນັ້ນແຫຼະເປັນປັດໄຈສຳຄັນ. ພະຍາຍາມສ້າງເຫດແຫ່ງຄວາມສຸກໃຫ້ເກີດຂຶ້ນ ແລ້ວເຮົາຊິມີຄວາມສຸກໄດ້. ແລະເມື່ອມີບັນຫາ ເມື່ອມີຄວາມທຸກແລ້ວ ກໍຕ້ອງຕາມຫາສາເຫດຂອງບັນຫາໃຫ້ເກີດຂຶ້ນເນາະ. ຄົນທີ່ຕາມຫາສາເຫດຂອງບັນຫາພົບນີ້ ເຂົາຈະຮູ້ຈັກຕົນເອງວ່າ ເຂົາມີຂໍ້ບົກຜ່ອງຈຸດໃດ ແລະຈຸດໃດທີ່ຄວນແກ້ໄຂ ແລະຈຸດໃດທີ່ຄວນນຳມາປັບປຸງປ່ຽນແປງ ເພື່ອໃຫ້ມັນດີຂຶ້ນ ແລະກໍດີຂຶ້ນຕໍ່ໆໄປເນາະ. ນອກຈາກສະມຸໄທຄືຕາມຫາສາເຫດຂອງຄວາມທຸກແລ້ວ ນິໂຣດກໍຄືຄວາມດັບທຸກ ຄວາມບໍ່ມີທຸກ. ແຕ່ກ່ອນຊິໄປເຫັນຄວາມດັບທຸກ ຄວາມບໍ່ມີທຸກເກີດຂຶ້ນໃນຊີວິດນີ້ ຈະຕ້ອງມີມັກ ກໍຄືວ່າວິທີທາງໃນການດັບທຸກ ວິທີທາງໃນການແກ້ບັນຫາເສຍກ່ອນ ເຊິ່ງເລີ່ມຕົ້ນດ້ວຍມັກອົງແປດ ເຊິ່ງມີຢູ່ແປດປະການ. ເລີ່ມຕົ້ນດ້ວຍສຳມາທິດຖິ. ສຳມາທິດຖິນີ້ຖືວ່າເປັນແນວທາງສຳຄັນໃນການລະຄວາມທຸກ ເພີ່ມຄວາມສຸກ. ຈັ່ງໃດຈຶ່ງວ່າສຳຄັນ? ກໍເພາະວ່າສຳມາທິດຖິນີ້ເປັນແນວທາງໃນການພັດທະນາປັນຍາ, ເປັນແນວທາງໃນການລະຄວາມເຫັນແກ່ຕົວອອກຈາກຈິດຈາກໃຈ ແລະສິ່ງສຳຄັນຄືເປັນແນວທາງໃນການບໍ່ໃຫ້ຄົນເຮົານີ້ເຊື່ອຖືງົມງວາຍ, ເອີ້ນວ່າມີສຳມາທິດຖິ. ເຊັ່ນວ່າຄົນທີ່ມີຄວາມທຸກນີ້ ຍາດໂຍມທັງຫຼາຍ, ເມື່ອມີຄວາມທຸກແລ້ວກໍໄປເສຍເຄາະ ໄປບູຊາໂຊກ ໄປເບິ່ງໝໍດູໝໍທວາຍຕ່າງໆ ແລ້ວກໍໃຫ້ເຂົາທວາຍວ່າ ຂ້ານ້ອຍນີ້ເປັນຫຍັງນໍຈຶ່ງມີຄວາມທຸກ ເຫັນບໍ່? ຄົນມີຄວາມທຸກແລ້ວນີ້ໄປເສຍເຄາະ ເຊິ່ງບໍ່ກ່ຽວຂ້ອງ ເຊິ່ງບໍ່ຖືກຕ້ອງຕາມຫຼັກພະພຸດທະສາສະໜາເລີຍ. ພະພຸດທະເຈົ້ານີ້ບໍ່ໃຫ້ເສຍເຄາະ ຍາດໂຍມທັງຫຼາຍ. ເມື່ອມີຄວາມທຸກ ເມື່ອມີບັນຫານີ້ ຄວນມາທົບທວນເບິ່ງຕົນເອງ, ຢ່າໄປເສຍເຄາະ. ແຕ່ພຸດທະເຈົ້າໃຫ້ມາວິເຄາະ, ວິເຄາະກັບເສຍເຄາະນີ້ຕ່າງກັນ. ຄົນທີ່ມີສຳມາທິດຖິນີ້ ເຂົາຈະບໍ່ເສຍເຄາະ, ແຕ່ຄົນທີ່ມີມິດສາທິດຖິນີ້ ເຂົາຈະໄປເສຍເຄາະ, ເຊິ່ງກໍສົມເຫດສົມຜົນຂອງເຂົາ ເພາະວ່າເຂົາເປັນມິດສາທິດຖິ. ແຕ່ຂໍໃຫ້ເຂົ້າໃຈສະເໝີວ່າ ຫຼັກຄຳສອນໃນທາງພະພຸດທະສາສະໜານີ້ ພະພຸດທະເຈົ້າໄດ້ບໍ່ໃຫ້ເສຍເຄາະ, ແຕ່ໃຫ້ມາວິເຄາະບັນຫາວ່າ ເຮົາມີຄວາມທຸກ ເຮົາມີບັນຫາໃນປັດຈຸບັນນີ້ ມັນມາຈາກໃສ? ໃຫ້ມາວິເຄາະ. ເມື່ອວິເຄາະຊັດເຈນແລ້ວ ກໍນຳມາແກ້ໄຂດ້ວຍສະຕິປັນຍາ ວ່າ ອັນນັ້ນມັນເປັນອັນນັ້ນເນາະ, ແກ້ໄຂຈຸດນີ້ ເພີ່ມເຕີມຈຸດນີ້ ປັບປຸງຈຸດນີ້ ແລ້ວເຮົາຈະເຫັນຈຸດ. ຖ້າເຮົາໄປເສຍເຄາະນີ້ ເຮົາຈະບໍ່ມີວັນທີ່ຈະແກ້ໄຂຄວາມທຸກໄດ້ເນາະ, ເພາະວ່າຫຼັກຂອງການເສຍເຄາະບໍ່ແມ່ນຫຼັກຂອງສາສະໜາພຸດ, ແຕ່ເປັນຫຼັກຂອງສາສະໜາພາມນະ. ແຕ່ວ່າຊາວພຸດເຮົາປັດຈຸບັນນີ້ນີ້ກຳລັງໃຫ້ຄວາມນິຍົມ ກໍຄິດວ່າມັນເປັນຂອງຊາວພຸດ ໄປເສຍເຄາະນຳຄູບາອາຈານ. ອັນນີ້ເອີ້ນວ່າບໍ່ແມ່ນແນວທາງແຫ່ງການດັບທຸກ, ແຕ່ເປັນວິທີທາງເພີ່ມທຸກດ້ວຍຊ້ຳໄປ. ອັນນີ້ຂໍໃຫ້ບັນດາຍາດໂຍມນີ້ໄດ້ຄົ້ນຄິດພິຈາລະນາກັນ. ແຕ່ບໍ່ມີຄຳວ່າເສຍເຄາະຢ່າງແນ່ນອນໃນພະພຸດທະສາສະໜາ, ມີພຽງຄຳວ່າວິເຄາະບັນຫາ ເພື່ອໃຫ້ເກີດຄວາມເຂົ້າໃຈວ່າບັນຫານັ້ນມາຈາກໃສ. ອັນນີ້ຄືຫົວໃຈສຳຄັນຂອງພຸດທະສາສະໜາ ເອີ້ນວ່າອະລິຍະສັດສີ່. ນັ້ນແຫຼະ ຍາດໂຍມທັງຫຼາຍ, ຄົນທີ່ແກ້ໄຂບັນຫາບໍ່ຖືກນີ້ ກໍຍິ່ງເພີ່ມບັນຫາດ້ວຍຊ້ຳໄປ. ຍ້ອນວ່າເຮົາຫຼົງຕົນເອງ, ເຮົາຂາດການສຶກສາຕົນເອງ. ພະພຸດທະສາສະໜານີ້ເປັນສາດແຫ່ງການຮຽນຮູ້ຕົນເອງ, ເປັນສາດແຫ່ງການໃຫ້ຮູ້ຈັກຕົນເອງ, ບໍ່ແມ່ນເລື່ອງອື່ນ. ພະພຸດທະເຈົ້ານີ້ໃຫ້ເພິ່ງຕົນເອງ, ຍາດໂຍມທັງຫຼາຍ. ເອົາເຮົານີ້ເປັນໝໍດູ, ຢ່າໄປເອົາຄົນອື່ນເປັນໝໍດູ. ບໍ່ມີໃຜຮູ້ຊີວິດທໍ່ຕົວເຮົາເອງດອກ. ພຸດທະເຈົ້າຕັດໄວ້ຮຽບຮ້ອຍແລ້ວວ່າ ອັດຕະຫິ ອັດຕະໂນ ນາໂຖ, ຕົນເປັນທີ່ເພິ່ງຂອງຕົນ. ໂກຫິ ນາໂຖ ປະໂຣ ສິຍາ, ບໍ່ມີໃຜຈະເປັນທີ່ເພິ່ງໃຫ້ເຮົາໄດ້ ນອກຈາກຕົວເຮົາເອງ. ຊັດເຈນເລີຍ ບັນດາຍາດໂຍມທັງຫຼາຍ. ພຸດທະເຈົ້ານີ້ ໃຫ້ເພິ່ງຕົນເອງ, ໃຫ້ຮຽນຮູ້ຕົນເອງ. ຄົນທີ່ຮຽນຮູ້ຕົນເອງຄືຄົນທີ່ເຂົ້າໃຈຕົນເອງ, ບອກຕົນເອງໄດ້, ໃຊ້ຕົນເອງເປັນ, ເຫັນຕົວເອງຊັດ, ປະຕິບັດຕົນເອງຖືກ, ນັ້ນແຫຼະຈຶ່ງຈະສາມາດທີ່ຈະພັດທະນາຈາກຄວາມທຸກໄປເປັນຄົນທີ່ມີຄວາມສຸກໄດ້. ມີຍາດໂຍມຫຼາຍຄົນມາຖາມອາດຕະມາວ່າ ພະອາຈານນີ້ເຊື່ອໝໍດູຫຼືບໍ່? ພະອາຈານຕອບວ່າ ພະອາຈານບໍ່ເຊື່ອ. ແລະ ພະອາຈານເຊື່ອຫຍັງ? ພະອາຈານຕອບວ່າ ພະອາຈານເຊື່ອກຳ, ເພາະວ່າພະພຸດທະເຈົ້ານີ້ໃຫ້ເຊື່ອກຳ, ວ່າຊີວິດຂອງຄົນຈະເປັນໄປໃນຮູບແບບໃດກໍຕາມ ຂຶ້ນຢູ່ທີ່ການກະທຳ ກໍຄືກຳນັ້ນເອງ. ກຳມຸນາ ວັດຕະຕິໂລໂກ, ຊີວິດເປັນໄປຕາມກຳ, ຕາມການກະທຳ. ຖ້າເຮົາກະທຳສິ່ງໃດ ເຮົາກໍໄດ້ສິ່ງນັ້ນເປັນລາງວັນຕອບແທນຢູ່ແລ້ວ. ຊາວພຸດ ພະສົງສາມະເນນນີ້ ຖ້າບໍ່ເຊື່ອກຳແລ້ວນີ້ ຈະເປັນຊາວພຸດ ຈະເປັນພະສົງສາມະເນນ ເປັນສາວົກຂອງພະພຸດທະເຈົ້າໄດ້ຈັ່ງໃດ? ເຮົາຕ້ອງເຊື່ອກຳ ເຊື່ອການກະທຳວ່າເຮົາເຮັດສິ່ງໃດກໍໄດ້ສິ່ງນັ້ນ. ຊັດເຈນ ເປັນນອນຢູ່ໃນຫຼັກຂອງວິທະຍາສາດ ວ່າເປັນເຫດເປັນຜົນ ຍາດໂຍມທັງຫຼາຍ ວ່າເຮັດສິ່ງໃດນີ້ໄດ້ສິ່ງນັ້ນ. ມັນບໍ່ແມ່ນເລື່ອງແປກເລີຍ ເປັນເລື່ອງທຳມະດາປະຈຳຊີວິດຂອງເຮົາເລີຍ. ແຕ່ເຮົາຄິດວ່າກຳນີ້ເປັນເລື່ອງທີ່ໄກໂຕ, ທຳມະເປັນເລື່ອງທີ່ໄກໂຕ, ສິນເປັນເລື່ອງທີ່ໄກໂຕ. ຄວາມຈິງແລ້ວເປັນເລື່ອງທີ່ໃກ້ໂຕທີ່ສຸດ, ແຕ່ເຮົານີ້ຂາດຄວາມສົນໃຈ, ຂາດຄວາມເອົາໃຈໃສ່, ກໍເລີຍບໍ່ສາມາດທີ່ຈະແກ້ໄຂບັນຫາໄດ້. ຍິ່ງເພີ່ມທະວີແຫ່ງຄວາມທຸກຄວາມເດືອດຮ້ອນໃຫ້ເກີດຂຶ້ນໃນຊີວິດ ທຸກວັນ ທຸກເວລາ ທຸກນາທີ ມີແຕ່ຄວາມທຸກ, ກໍເພາະວ່າເຮົານີ້ບໍ່ເຊື່ອໃນສິ່ງເຫຼົ່ານີ້. ການກະທຳເປັນກຳນີ້ ເຊັ່ນວ່າຖ້າເຮົານີ້ບໍ່ເຮັດວຽກ ແຕ່ເຮົາຊິມີເງິນໃຊ້ຫຼືບໍ່? ເຮົາຊິມີເຂົ້າປາອາຫານກິນຫຼືບໍ່? ເຮົາບໍ່ສະແຫວງຫາປັດໄຈສີ່ ເຮົາຊິໄດ້ມາຫຼືບໍ່? ມັນບໍ່ໄດ້ມາແນ່ນອນ ຍາດໂຍມທັງຫຼາຍ. ຖ້າບໍ່ໄດ້ມາແນ່ນອນຈັ່ງຊັ້ນແຫຼະ ກຳມີຈິງນະ, ກຳມີຈິງ, ເພາະວ່າກຳກໍຄືການກະທຳ, ເຮັດສິ່ງໃດໄດ້ສິ່ງນັ້ນ. ອາດຕະມາຈຶ່ງບອກວ່າ ອາດຕະມາບໍ່ໄດ້ເຊື່ອໝໍດູ, ແຕ່ພະອາຈານເອົາຕົນເອງເປັນໝໍດູ ແລະ ກໍເຊື່ອໃນການກະທຳຂອງຕົນເອງເປັນຫຼັກ. ຄົນອື່ນບໍ່ຮູ້ ບໍ່ເຫັນ ບໍ່ເຂົ້າໃຈ ບໍ່ເປັນເລື່ອງສຳຄັນ, ສຳຄັນຢູ່ທີ່ວ່າເຮົາກຳລັງເຮັດຫຍັງໃນປັດຈຸບັນ. ເຮົາຮູ້ຈັກຕົນເອງ ຍາດໂຍມ, ເຮົາຮູ້ຈັກຕົນເອງວ່າເຮົາເປັນໃຜ ມາຈາກໃສ ແລະ ກຳລັງເຮັດຫຍັງຢູ່ໃນປັດຈຸບັນ. ເຖິງຄົນອື່ນເຂົາຊິບໍ່ຮູ້ບໍ່ເຫັນເຮົາກໍຢ່າວ່າເຮົາເຮັດຫຍັງ, ແຕ່ຕົວເຮົາເຫັນຕົນເອງວ່າເຮົາກຳລັງເຮັດຫຍັງຢູ່. ຂໍໃຫ້ບັນດາຍາດໂຍມນີ້ຮຽນຮູ້ຕົນເອງ, ເຂົ້າໃຈຕົນເອງ. ບາງຄົນນີ້ໄປຮຽນຮູ້ແຕ່ສິ່ງພາຍນອກ, ໂລກພາຍນອກ, ແຕ່ບໍ່ສົນໃຈທີ່ຈະຮຽນຮູ້ຕົນເອງ, ກໍເລີຍບໍ່ຈັກຕົນເອງ, ເລີຍຫຼົງຕົນເອງ, ບໍ່ຮູ້ວ່າຕົນເອງນີ້ເປັນໃຜ, ມາຈາກໃສ, ຢູ່ໃນຖານະອັນໃດ ແລະ ກະທຳສິ່ງໃດຢູ່ໃນປັດຈຸບັນ, ຖືກຫຼືຜິດ, ດີຫຼືຊົ່ວ, ເປັນປະໂຫຍດຫຼືເປັນໂທດ. ຂາດການສັງຊາຕົນເອງ, ຂາດການປະພຶດປະຕິບັດໃນຮູບແບບນີ້, ກໍເລີຍວ່າບໍ່ໄດ້ໃນສິ່ງທີ່ຕົນເອງປາດຖະໜາ. ເພາະວ່າຄວາມປາດຖະໜານີ້ ພະອາຈານນີ້ຄິດສະເໝີວ່າ ຍາດໂຍມຕ້ອງປາດຖະໜາຄວາມສຸກນະ. ແຕ່ສັງຄົມເຮົາປັດຈຸບັນນີ້ ຄົນສ່ວນໃຫຍ່ນີ້ບໍ່ໄດ້ສ້າງເຫດແຫ່ງຄວາມສຸກ, ແຕ່ກັບສ້າງເຫດແຫ່ງຄວາມທຸກ. ເຊັ່ນວ່າ ສຸລາຢາເມົານີ້ ເມື່ອມີບັນຫາໄດ້ເອົາສຸລານາລີມາແກ້ໄຂບັນຫາ, ກໍເລີຍບໍ່ມີວັນທີ່ຈະແກ້ໄຂບັນຫາໄດ້ຈັກເທື່ອ. ເອີ້ນວ່າສ້າງເຫດແຫ່ງຄວາມທຸກ, ບໍ່ແມ່ນສ້າງເຫດແຫ່ງຄວາມສຸກ. ດ້ວຍເຫດນັ້ນເອງ ພະພຸດທະສາສະໜາຈຶ່ງບອກວ່າ ເຮົາຕ້ອງມີວິທີທາງໃນການຈັດການກັບອຸປະສັກ, ຈັດການກັບທຸກ, ຈັດການກັບບັນຫາ ດ້ວຍໃຊ້ອະລິຍະສັດສີ່. ໜຶ່ງ ຕ້ອງຮູ້ທຸກໃຫ້ຊັດເຈນວ່າຄວາມທຸກນີ້ມັນມີໜ້າຕາຢ່າງໃດ. ອັນທີສອງມາ ຕ້ອງຮູ້ສະມຸໄທ ຄືສາເຫດຂອງຄວາມທຸກ. ອັນທີສາມມາ ຕ້ອງຮູ້ຄຳວ່ານິໂຣດ ຄືຄວາມດັບທຸກ, ຄວາມບໍ່ມີທຸກ ມັນເປັນແບບໃດ. ແລະ ອັນທີສີ່ ຄືຫຼັກສຳຄັນໃນການແກ້ໄຂຄວາມທຸກ ຫຼືວ່າແກ້ໄຂບັນຫານັ້ນເອງ. ໄປພັກຜ່ອນເສຍກ່ອນ ບັນດາຍາດໂຍມທັງຫຼາຍ, ແລ້ວຈຶ່ງຄ່ອຍກັບເຂົ້າມາສູ່ໄລຍະທີສອງຂອງລາຍການ. ໄມໂລແຊບແທ້ເດ້. ໃສ ບອກແມ່ມຶງດູ ອອກໄປຫຼິ້ນທຸກມື້ໄດ້ຫຍັງແດ່? ໄດ້ແທ້ ໄດ້ຮູ້ຈັກຊ່ວຍເຫຼືອຄົນອື່ນ. ອ້າຍ ເຈົ້າລອງຕີເທັນນິສແດ່. ເຮັດຈັ່ງຊີ້ເດີ. ແລ້ວຮູ້ບໍ່ ໄມໂລສູດໃໝ່ ກິນແລ້ວໄດ້ຫຍັງ? ນີ້ເດ້ ໄມໂລ 3 in 1 ແບບໃໝ່ ມີຊັອກໂກແລັດ ໝໍ້ ແລະ ນົມ ພ້ອມດ້ວຍຄຸນຄ່າວິຕາມິນ ຈາກໄມໂລ ແອັກທີບ ບີ ແຊບຂະໜາດເລີຍ. ແລ້ວຈະຊ່ວຍແມ່ລ້າງຈອກບໍ່ນີ້? ບໍ່ ເວົ້າຫຍອກຊື່ໆ. ໄມໂລ ພະລັງແຫ່ງຄວາມພ້ອມ. ຄົນເຮົາເລືອກເກີດບໍ່ໄດ້, ແຕ່ເລືອກທີ່ຈະເປັນໄດ້. ເຖິງແມ່ນວ່າຈະມີອຸປະສັກກໍຕາມ, ຈົ່ງເຂົ້າໃຈວ່າຄົງບໍ່ມີຄົນໃດທີ່ປະສົບຜົນສຳເລັດໂດຍບໍ່ມີອຸປະສັກ. ຈົ່ງນຶກຢູ່ສະເໝີວ່າ ທາງອອກຍ່ອມມີຫຼາຍກວ່າໜຶ່ງ. ຖ້າໄປຊື່ບໍ່ໄດ້ ກໍໄປທາງອ້ອມ, ຖ້າໄປທາງເທິງບໍ່ໄດ້ ກໍໄປທາງລຸ່ມ. ພະຍາຍາມເຂົ້າໄວ້, ຢ່າຍອມຈຳນົນເດັດຂາດ, ແລ້ວຈະພົບທາງອອກເອງ. ຖ້າຜູ້ໃດທຸກເພາະໂສກເສົ້າ, ເຫງົາ ແລະ ວຸ່ນວາຍ, ຖ້າຫາກຢາກຫາຍ, ຫັນມາຟັງລາຍການ ສະຕິມາ ປັນຍາເກີດ ເພື່ອໃຫ້ຮູ້, ເຂົ້າໃຈ ແລະ ເຫັນວິທີແກ້ທຸກໃຫ້ແກ່ທຸກໆທ່ານໄດ້, ພ້ອມທັງແຜ່ຄວາມສຸກໃຫ້ໂຕເອງ ແລະ ສັງຄົມອີກດ້ວຍ. ສຸສຸສັງ ລະພະເຕ ປັນຍັງ, ຟັງດ້ວຍດີ ຍ່ອມຈະເກີດປັນຍາ. ເຊີນຕິດຕາມຮັບຟັງລາຍການ ສະຕິມາ ປັນຍາເກີດ ໂດຍທີມງານ Phoenix Radio ຄື້ນໜຶ່ງທີ່ຢູ່ໃນໃຈ. ຈະເລີນພອນຍາດໂຍມ, ກັບເຂົ້າມາສູ່ໄລຍະທີສອງຂອງລາຍການ. ມື້ນີ້ອາດຕະມາໄດ້ນຳເຄັດລັບລັບທຸກມາສູ່ບັນດາຍາດໂຍມ ເພື່ອນຳໄປໃຊ້ໃຫ້ເກີດປະໂຫຍດສູງສຸດ. ແຕ່ໄລຍະທີສອງນີ້ມາເວົ້າເຖິງວ່າ ສາເຫດຂອງຄວາມທຸກນີ້ມັນມາຈາກໃສ? ຍາດໂຍມນີ້ກໍຊິເຂົ້າໃຈວ່າຄວາມທຸກນີ້ມາຈາກຫຼາຍວິທີທາງ, ແຕ່ວ່າສະຫຼຸບລວມແລ້ວນີ້ ຄວາມທຸກນີ້ມາຈາກສາມທາງເທົ່ານັ້ນ ຍາດໂຍມທັງຫຼາຍ. ເຊິ່ງກໍຄືວ່າ ໜຶ່ງນີ້ມາຈາກຄວາມຄິດ, ສອງນີ້ມາຈາກການກະທຳທາງກາຍ, ອັນທີສາມນີ້ມາຈາກການກະທຳທາງວາຈາ ຄືການເວົ້າອອກໄປ. ຄົນທີ່ມັກມີບັນຫາ, ຄົນທີ່ມັກມີຄວາມທຸກ, ມີຄວາມເສົ້າໝອງ, ມີອຸປະສັກຊີວິດນີ້ ສ່ວນສຳຄັນເລີຍມາຈາກຄວາມຄິດຂອງເຂົາເອງ. ເຊັ່ນວ່າເຂົາຄິດບໍ່ດີຕໍ່ຄົນອື່ນ, ເຂົາຄິດບໍ່ດີຕໍ່ຕົວຂອງຕົນເອງ. ຄົນທີ່ຄິດບໍ່ດີນີ້ ແນ່ນອນເຂົາຈະມີຄວາມທຸກ, ເອີ້ນວ່າມີມະໂນທຸດຈະລິດ, ຄິດຊົ່ວ, ຄິດໄປໃນທາງທີ່ເສື່ອມເສຍ, ຄິດໄປບຽດບຽນຄົນອື່ນບໍ, ຄິດໃສ່ຮ້າຍຄົນອື່ນບໍ, ຄິດສຽດສີຄົນອື່ນບໍ, ຫຼືວ່າຄິດໄປທຸກຮູບແບບທີ່ເອີ້ນວ່າຕັ້ງຢູ່ບົນພື້ນຖານຂອງອະກຸສົນນະ. ຄຳວ່າອະກຸສົນກໍຄືວ່າທາງແຫ່ງຄວາມເສື່ອມນະ. ຄຳວ່າກຸສົນແປວ່າທາງແຫ່ງຄວາມດີ ຫຼືວ່າຄວາມສະຫຼາດນັ້ນເອງນະ. ແຕ່ກົງກັນຂ້າມບາດນີ້ ຄົນທີ່ມີຈິດອະກຸສົນນີ້ ຈະຖືກຄອບງຳໂດຍຄວາມທຸກຢູ່ສະເໝີ. ອາດຕະມາຂໍເລົ່ານິທານກ່ຽວກັບນາຍພານປ່າ ໃຫ້ບັນດາຍາດໂຍມນີ້ໄດ້ຟັງ ເພື່ອເປັນອຸທາຫອນສອນໃຈ ໃຫ້ບັນດາຍາດໂຍມເຂົ້າໃຈວ່າ ຄົນທີ່ມັກມີຄວາມເຫັນແກ່ຕົວ, ຄົນທີ່ມີຈິດອະກຸສົນນີ້ເປັນຄົນປະເພດໃດ ແລະ ມີຄວາມທຸກຂະໜາດໃດ. ເຊິ່ງໃນສະໄໝກ່ອນນີ້ ມີນາຍພານຄົນໜຶ່ງນີ້ ເປັນຄົນທີ່ລ່າສັດ, ແຕ່ບັງເອີນມື້ໜຶ່ງຫັ້ນ ໄດ້ເຫັນພະສົງມາບິນທະບາດ ຜ່ານໜ້າບ້ານມັນໄປ. ນາຍພານຄົນນີ້ກຳລັງຊິອອກໄປລ່າສັດ, ເຫັນພະສົງແລ້ວກໍຄິດນ້ອຍໃຈວ່າ ເອີ ມັນບໍ່ໝານ, ຊົງຊິບໍ່ໝານ ເຫັນພະສົງນີ້ຊິບໍ່ໄດ້ສັດແທ້. ຄິດຢາກຮ້າຍໃຫ້ພະສົງອົງນັ້ນ ວ່າມາຍ່າງຕັດໜ້າຕົນເອງ, ເມື່ອໄປລ່າສັດແລ້ວກໍຄົງຊິບໍ່ໄດ້ນະ. ແຕ່ວ່າຕອນນັ້ນເຂົາກໍໄປດ້ວຍຄວາມເຈັບໃຈ, ດ້ວຍຄວາມໂກດນະ, ເຂົ້າໄປກໍບໍ່ໄດ້ອີ່ຫຼີ ຍາດໂຍມທັງຫຼາຍ. ກັບອອກມານີ້ບໍ່ໄດ້ສັດຈັກໂຕເລີຍ. ມື້ທີສອງມາກໍເຫັນພະສົງຍ່າງເຂົ້າມາອີກ, ຍ່າງມາບິນທະບາດອີກ. ນາຍພານຄົນນັ້ນກໍບໍ່ເວົ້າຫຼາຍໆເລີຍເນາະ, ໄລ່ຊິຂ້າພະສົງອົງນັ້ນທີ່ມາບິນທະບາດນັ້ນ. ພະອົງນັ້ນລາວກໍເຫັນແປກໆ, ລາວກໍທັງຢ້ານທັງແລ່ນເໝືອນກັນ ຂຶ້ນເທິງຕົ້ນໄມ້. ແຕ່ວ່ານາຍພານຄົນນີ້ນີ້ ບໍ່ຈັກໝາບໍ່ຈັກຫຍັງ ໄລ່ຫຸ້ມໃສ່ພະສົງ ຂຶ້ນຕົ້ນໄມ້. ແຕ່ນາຍພານນີ້ກໍບໍ່ຍອມ, ບໍ່ຍອມ ເອົາເຫຼັກແຫຼມໆທີ່ເອົາໄປລ່າສັດນັ້ນ ເອົາມາເປັນເຄື່ອງມື, ບໍ່ຈັກສຽບ ບໍ່ຈັກແທງ ບໍ່ຈັກຊຸກ ບໍ່ຈັກຍູ້ ບໍ່ຈັກດັນ, ຈົນເຮັດໃຫ້ພະອົງນັ້ນນັ້ນເລືອດອອກເຕັມຕີນເບິດ, ຍ້ອນຖືກແຫຼມ ຍ້ອນຖືກຂອງແຫຼມຂອງນາຍພານ. ໝາກໍບໍ່ຈັກເຫົ່າ ບໍ່ຈັກອັນນີ້ ເພາະວ່ານາຍພານນັ້ນໃຊ້ໝານີ້ຊ່ວຍດ້ວຍເນາະ. ແຕ່ວ່າ ຍຸໄປຍຸມານີ້ ພະສົງນີ້ກໍຊິທົນບໍ່ໄຫວ ກໍຈົນຊິຕົກກົກໄມ້ ຜ້າຄຸມຈົນຂີ້ ຍາດໂຍມທັງຫຼາຍ. ຜ້າຄຸມຂອງພະອົງນັ້ນລາວຈົນຂີ້. ບັງເອີນເມື່ອຜ້າຄຸມຂີ້ລົງມານະ ພາມາປົກຫົວນາຍພານ. ໝາຂອງນາຍພານນະກໍໄລ່ໃຈເລີຍ ເຂົ້າກັດເລີຍ ຄິດວ່າພະອົງນັ້ນຕົກລົງມາ. ແທ້ຈິງແລ້ວແມ່ນນາຍພານເລີຍຖືກໝາຕົວເອງກັດຈົນຕາຍ ຍາດໂຍມທັງຫຼາຍ. ເຫັນບໍ່? ຄົນທີ່ໃສ່ຮ້າຍປ້າຍສີຄົນອື່ນ ຄົນທີ່ບຽດບຽນຄົນອື່ນ ພະຍາຍາມຂ້າຄົນອື່ນ ໃນທີ່ສຸດກໍຖືກໝາຕົວເອງກັດຕາຍ. ເຫັນບໍ່? ນີ້ແຫຼະເອີ້ນວ່າຢາກຂ້າຄົນອື່ນ ຕົນເອງຕາຍ ຍ້ອນຜົນກຳທີ່ທຳລົງໄປ ເອີ້ນວ່າກຳຊົ່ວ. ທີນີ້ກໍຄິດຊົ່ວ ຍາດໂຍມທັງຫຼາຍ ຄິດຊົ່ວ. ນອກຈາກຄິດຊົ່ວແລ້ວນີ້ ຍັງບໍ່ພໍ ລົງມືກະທຳເລີຍ ລົງມືກະທຳ ໄປກະທຳອົງຜູ້ມີສິນ ພະສົງອົງຄະເຈົ້າ ເພິ່ນມີສິນຢູ່ແລ້ວ ຄົນທີ່ບໍ່ດີນີ້ກະທຳເພິ່ນບໍ່ໄດ້ເນາະ. ໃນສຸດທ້າຍກໍຕົວເອງຕາຍ ເຫັນບໍ່? ນັ້ນແຫຼະ ຄືຜົນບາບກຳທີ່ເກີດຂຶ້ນຈາກຄວາມຄິດ ແລະ ການກະທຳ. ເພາະສະນັ້ນນີ້ ເວົ້າເລື່ອງຄວາມຄິດ ແລະ ການກະທຳນີ້ຖືວ່າສຳຄັນ ແລະ ການເວົ້າຈາກໍສຳຄັນເໝືອນກັນ. ພະຍາຍາມລົດລະສະກັດກັ້ນ ບໍ່ໃຫ້ການກະທຳ ບໍ່ໃຫ້ຄວາມຄິດທີ່ຊົ່ວໆນີ້ເກີດຂຶ້ນ ບໍ່ໃຫ້ຄຳເວົ້າຄຳວ່າທີ່ຊົ່ວໆນີ້ອອກໄປ ຫຼືວ່າເອົາໄປໃສ່ກັບຄົນອື່ນເດັດຂາດ. ເພາະວ່າໂຕນີ້ຄືບໍ່ເກີດແຫ່ງຄວາມຊົ່ວ ບໍ່ເກີດແຫ່ງຄວາມທຸກ ບໍ່ເກີດແຫ່ງຄວາມເສົ້າໝອງ. ຄົນທີ່ຢາກລົດລະຄວາມທຸກ ຢາກພັດທະນາຄວາມສຸກໃນຊີວິດ ຢາກໃຫ້ຄວາມສຸກເກີດຂຶ້ນໃນຊີວິດຂອງເຮົານັ້ນ ເຮົາຕ້ອງຄິດດີ ກະທຳດີ ເວົ້າຈາດີ. ເຊິ່ງກໍໝາຍຄວາມວ່າໃຫ້ເປັນຄົນນີ້ຍຶດໝັ້ນໃນສິນ ຍຶດໝັ້ນໃນສະມາທິ ຍຶດໝັ້ນໃນປັນຍານັ້ນເອງ ຍາດໂຍມທັງຫຼາຍ. ຄົນທີ່ມີສິນນີ້ກໍຄືຄົນທີ່ປະພຶດດີງາມ. ສິ່ງໃດທີ່ມັນບໍ່ເປັນປະໂຫຍດນີ້ ເຂົາຈະບໍ່ເຮັດເດັດຂາດ ສຳລັບຄົນທີ່ມີສິນ. ເພາະສະນັ້ນໃຫ້ເຮົານີ້ຍຶດໝັ້ນໃນສິນເປັນຫຼັກ. ນອກຈາກສິນແລ້ວ ຍາດໂຍມທັງຫຼາຍ, ເຄື່ອງມືສຳຄັນໃນການສະແຫວງຫາຄວາມສຸກກໍຄືສະມາທິ. ຄຳວ່າສະມາທິນີ້ກໍຄືຄວາມໝັ້ນຄົງໃນຊີວິດ, ຄວາມໝັ້ນຄົງຢູ່ໃນຈິດໃນໃຈ. ຢ່າເປັນຄົນຄອນແຄນ, ເຊື່ອງ່າຍ, ໄຮ້ເຫດໄຮ້ຜົນ. ແລະ ສິ່ງຕໍ່ມາທີ່ສຳຄັນທີ່ສຸດກໍຄືວ່າ ປັນຍາ, ຍາດໂຍມທັງຫຼາຍ. ຄົນທີ່ມີປັນຍານີ້ ເມື່ອມີບັນຫາ, ເມື່ອມີອຸປະສັກຊີວິດແລ້ວ, ເຂົາຈະບໍ່ໄປເສຍເຄາະ, ແຕ່ເຂົາຈະເອົາປັນຍານັ້ນມາວິເຄາະ. ຄົນທີ່ຂາດການວິເຄາະບັນຫານີ້ ເອີ້ນວ່າເປັນຄົນທີ່ຂາດປັນຍາຮອບຮູ້, ໂດຍສະເພາະແມ່ນຂາດແນວທາງອັນປະເສີດ ຕາມແນວທາງຂອງພະພຸດທະສາສະໜານັ້ນເອງ. ບໍ່ຮູ້ອະລິຍະສັດສີ່ນັ້ນເອງ, ຍາດໂຍມທັງຫຼາຍ. ຄົນທີ່ບໍ່ຮູ້ອະລິຍະສັດສີ່ວ່າທຸກມັນແມ່ນຫຍັງ, ສະມຸໄທແມ່ນຫຍັງ, ນິໂຣດແມ່ນຫຍັງ, ມັກແມ່ນຫຍັງ, ບຸກຄົນນັ້ນນີ້ບໍ່ມີວັນທີ່ຈະແກ້ໄຂຄວາມທຸກໄດ້. ມີແຕ່ຄົນທີ່ມີປັນຍາເທົ່ານັ້ນ ຈຶ່ງຈະເຫັນຄຳວ່າທຸກ, ຈຶ່ງຈະຮູ້ຄຳວ່າສາເຫດຂອງຄວາມທຸກ, ຈຶ່ງຈະຮູ້ຄວາມດັບທຸກ ແລະ ວິທີທາງແຫ່ງຄວາມດັບທຸກ. ທຸກນີ້ບາງຄົນວ່າ ໂອ້ ອີ່ຫຍັງເວົ້າແຕ່ທຸກຢູ່ສະເໝີ ສຳລັບພະພຸດທະສາສະໜາ. ບໍ່ຢາກໃຫ້ເວົ້າທຸກ, ເວົ້າແນວນີ້ກໍໄດ້ ຍາດໂຍມທັງຫຼາຍ. ເວົ້າວ່າ ທຸກກໍຄືຕົວບັນຫາ, ສະມຸໄທກໍຄືສາເຫດຂອງບັນຫາ, ນິໂຣດກໍຄືການດັບບັນຫາ ຫຼືວ່າການແກ້ບັນຫາ ແລະ ມັກກໍຄືວິທີທາງໃນການແກ້ບັນຫາ. ເພາະວ່າທຸກກໍຄືບັນຫາ, ບັນຫາກໍຄືທຸກ. ເພາະສະນັ້ນເຮົາຄວນຫາວິທີທາງໃນການດັບທຸກ, ໃນການແກ້ໄຂຄວາມທຸກຢ່າງຖືກວິທີ. ຢ່າໄປຫຼົງໄຫຼຄ່ານິຍົມທີ່ຜິດໆ, ແນວຊີວິດຈະມີບັນຫາ. ຂໍຢ້ຳຕອນທ້າຍລາຍການນີ້ໃຫ້ບັນດາຍາດໂຍມນັ້ນໄດ້ຮູ້ໄດ້ເຂົ້າໃຈຕື່ມອີກວ່າ ຄົນປັດຈຸບັນນີ້ນີ້ ກຳລັງສ້າງເຫດແຫ່ງຄວາມທຸກໃຫ້ເກີດຂຶ້ນຢູ່ເປັນປະຈຳ, ບໍ່ວ່າແຕ່ດ້ານໃດກໍຕາມເນາະ, ເວົ້າເລື່ອງການພະນັນບໍ, ເລື່ອງຄ່ານິຍົມທີ່ຜິດໆບໍ, ສິ່ງອື່ນບໍ ທີ່ເຮົາຄິດວ່າມັນດີນັ້ນນະ, ມີປະໂຫຍດ ມີສາລະ, ແຕ່ຖ້າວິເຄາະລົງເລິກໆແລ້ວ ກັບກາຍມາເປັນບັນຫາ. ເຮົາຕ້ອງຄິດໃຫ້ດີ ຍາດໂຍມທັງຫຼາຍ, ຕ້ອງມີແຜນທີ່ຊີວິດຢ່າງຖືກຕ້ອງ, ບໍລິຫານຊີວິດໃຫ້ມັນໄດ້. ເຮົາບໍລິຫານເລື່ອງອື່ນໄດ້, ແຕ່ຖ້າເຮົານີ້ບໍລິຫານຊີວິດຂອງຕົວເອງນີ້ບໍ່ໄດ້ນີ້ ຖືວ່າເປັນບັນຫາ. ບໍລິຫານຊີວິດ ບໍລິຫານແບບໃດ? ຄືບໍລິຫານກາຍ, ບໍລິຫານໃຈ, ບໍລິຫານວາຈາຂອງເຮົາ ໃຫ້ມັນກົມກຽວ ສອດປະສານ ເປັນໄປຕາມທຳນອງຄອງທຳ, ຖືກຕ້ອງຕາມຫຼັກການ, ຕັ້ງຢູ່ບົນພື້ນຖານຂອງຄວາມດີງາມ. ເວລານີ້ອາດຕະມາຢາກໃຫ້ມາຄຳນຶງເບິ່ງຕົວເອງ, ບັນດາຍາດໂຍມທັງຫຼາຍ, ໃຫ້ຫັນມາກວດສອບຕົນເອງ ວ່າສິ່ງໃດທີ່ມັນເປັນຂໍ້ບົກຜ່ອງຢູ່ ທີ່ຄອຍກັດກິນຄວາມສຸກເຮົາຢູ່ໃນເວລານີ້, ສິ່ງໃດທີ່ເຮົາຄວນແກ້ໄຂໂດຍໄວ ແລະ ສິ່ງໃດທີ່ເຮົາຄວນປັບປຸງປ່ຽນແປງ ພັດທະນາໃຫ້ມັນດີຂຶ້ນ. ລອງຫັນມາສຳຫຼວດເບິ່ງຕົວຂອງເຮົາເອງ. ຖ້າຄົນທີ່ຂາດການສຳຫຼວດຕົວເອງນີ້ ມັນຈະບໍ່ຮູ້, ມັນຈະບໍ່ຮູ້ ບໍ່ເຂົ້າໃຈວ່າເຮົາເຮັດຫຍັງລົງໄປຜິດພາດ, ວ່າສິ່ງໃດທີ່ມັນຍັງເປັນອຸປະສັກຊີວິດຢູ່ໃນຕອນນີ້, ຂັດຂວາງຊີວິດຂອງເຮົາຢູ່, ຂັດຂວາງຄວາມຈະເລີນຂອງເຮົາຢູ່. ແຕ່ຄິດສະເໝີວ່າ ໂລພະໜຶ່ງ, ໂທສະໜຶ່ງ, ໂມຫະໜຶ່ງ, ລາຄະໜຶ່ງ, ຕັນຫາໜຶ່ງ, ໂຕນັ້ນແຫຼະເປັນໂຕຂັດຂວາງຊີວິດຂອງຍາດໂຍມ. ຍາດໂຍມຕ້ອງພະຍາຍາມທີ່ຈະລົດສິ່ງເຫຼົ່ານີ້ ແລ້ວຮູ້ຈັກເລືອກເຟ້ນທີ່ຈະນຳສິ່ງດີໆມາສູ່ຊີວິດ. ຄົນເຮົານີ້ຖ້າຂາດການເລືອກເຟ້ນນີ້ ຖືວ່າເປັນບັນຫາ. ຄົນທີ່ຮູ້ຈັກເລືອກເຟ້ນນີ້ຈຶ່ງຈະຢູ່ໄດ້ຢ່າງມີຄວາມສຸກ. ເອີ້ນວ່າການຕັ້ງຕົນໄວ້ຊອບນັ້ນເອງ. ຄຳວ່າການຕັ້ງຕົນໄວ້ຊອບນັ້ນ ຄືການຕັ້ງຕົນໄວ້ຢູ່ໃນຄຸນງາມຄວາມດີ, ມີສິນມີທຳນັ້ນເອງ. ຮູ້ຈັກເລືອກເຟ້ນໃນການຄົບຄ້າສະມາຄົມ, ຮູ້ຈັກເລືອກເຟ້ນໃນການກິນການຢູ່. ຄົນທີ່ຂາດການເລືອກເຟ້ນນີ້ມັກຈະເປັນບັນຫາ. ເຊັ່ນວ່າການຄົບຄ້າສະມາຄົມນີ້, ຄົນເຮົານີ້ຢາກຈະໄດ້ໝູ່, ຢາກຈະໄດ້ເພື່ອນ, ແຕ່ບໍ່ຄ່ອຍສົນໃຈເລີຍວ່າ ເຮົາຈະຕ້ອງການເພື່ອນແບບໃດ ແລະ ບຸກຄົນໃດຈຶ່ງຈະມາເປັນເພື່ອນເຮົາໄດ້. ແຕ່ແນ່ນອນ ຍາດໂຍມຢາກຈະໄດ້ເພື່ອນດີ, ແຕ່ວ່າການຈະໄດ້ເພື່ອນດີນັ້ນຕ້ອງຮູ້ຈັກເລືອກ. ຖ້າເຮົາບໍ່ຮູ້ຈັກເລືອກແລ້ວ ເຮົາຈະພົບໄປທົ່ວທີບທົ່ວແດນໄປ ແຕ່ກໍກາຍເປັນບັນຫາ. ຖ້າເພື່ອນດີກໍເຮັດໃຫ້ເຮົານີ້ມີຄວາມສຸກໄດ້, ແກ້ໄຂບັນຫາເຮົາໄດ້. ແຕ່ຖ້າເພື່ອນບໍ່ດີນີ້ກໍມີບັນຫາ. ແຕ່ຄົນສ່ວນໃຫຍ່ເຮົາປັດຈຸບັນນີ້ ໂດຍສະເພາະແມ່ນຊາວໜຸ່ມເຍົາວະຊົນເຮົານີ້ ຍັງບໍ່ໃຫ້ຄວາມສຳຄັນກັບການເລືອກພໍເທົ່າໃດ. ຍາດໂຍມອາດຊິເຫັນ ຫຼືວ່າຊິໄດ້ຍິນຈາກໂທລະທັດ ຫຼືວ່າລາຍການວິທະຍຸຕ່າງໆ ເຊັ່ນວ່າຝາກເບີໄວ້ ໃຫ້ດີເຈນີ້ໂຄສະນາໃຫ້ວ່າ ໃຜຢາກມີເພື່ອນແດ່ ໃຫ້ໂທມາເບີນີ້. ມັນຊ່າງງ່າຍຫຼາຍເຫຼືອເກີນ ບັນດາຍາດໂຍມທັງຫຼາຍ. ບຸກຄົນໃດເຂົາຊິເຊື່ອໝັ້ນໃນໂຕເຮົາ ຖ້າເຮົາງ່າຍເກີນໄປ? ສ່ວນໃຫຍ່ເຮົາຈະມັກເປັນບັນຫາໃນຮູບແບບນີ້ແຫຼະ ເພາະວ່າເຮົານີ້ຂາດການວິເຄາະ ຂາດການໄຕ່ຕອງ. ຖ້າສົມມຸດວ່າເຮົາໄດ້ເພື່ອນແບບນັ້ນ ກໍໄດ້ເພື່ອນທີ່ບໍ່ດີ. ຄົນດີເຂົາຈະບໍ່ເຮັດແບບນັ້ນ. ໝາຍຄວາມວ່າຂອງດີມີຄ່ານີ້ ເຖິງວ່າບໍ່ເອົາມາໂຊ ມັນກໍມີຄ່າຢູ່ໃນຕົວຢູ່ແລ້ວ, ບໍ່ຈຳເປັນຕ້ອງໂຊ. ເພັດຢູ່ໃນຕົມມັນກໍເປັນເພັດຢູ່ແລ້ວ, ຄົນກໍສະແຫວງຫາຢູ່ແລ້ວ ຄຳວ່າເພັດ ຄຳວ່າຄຳ. ແຕ່ວ່າຂີ້ກົວນີ້ ເຖິງວ່າຊິມາເອ້ຢູ່ຕາມຮ້ານ ຢູ່ຕາມໜ້າທາງ ຢູ່ຕາມຖະໜົນຫົນທາງ ແຕ່ເຂົາກໍບໍ່ຄ່ອຍສົນໃຈດອກ. ຖ້າຄົນເຂົາຄິດດີ ຄິດແບບສຳມາທິດຖິ ຄິດແບບມີຫຼັກການ ຄິດແບບຜູ້ໃຫຍ່ ຄິດແບບມີທຳນັ້ນ ເຂົາຈະບໍ່ເຮັດໃນລັກສະນະນີ້. ການເຮັດໃນລັກສະນະນີ້ນີ້ ຖືວ່າເປັນການສ່ຽງຕໍ່ການຕົວະຍົວະຫຼອກລວງ ແລະ ອາດຈະເປັນປັດໄຈສ່ຽງຕໍ່ກັບການຄ້າມະນຸດອີກດ້ວຍ. ເພາະສະນັ້ນນີ້ ເຮົາຕ້ອງຄຳນຶງເຖິງຈຸດນີ້ ຍາດໂຍມທັງຫຼາຍ. ຄົນທີ່ເຂົາປະພຶດດີງາມນີ້ ບໍ່ຈຳເປັນຈະຕ້ອງໂຊ, ບໍ່ຈຳເປັນຈະຕ້ອງສະແຫວງຫາໃນຮູບແບບນີ້. ເຂົາກໍມີຄົນທີ່ໃຫ້ຄວາມສຳຄັນເຂົາຢູ່ແລ້ວ. ຖ້າເຮົາເປັນຄົນດີພໍ ເຂົາກໍປາດຖະໜາຫາຢູ່ແລ້ວ. ຄຸນງາມຄວາມດີ ບໍ່ວ່າສຸພາບສະຕີ ຫຼື ສຸພາບບຸລຸດກໍຕາມ, ຖ້າເປັນຄົນດີ, ມີນ້ຳໃຈ, ມີສຳມາຄາລະວະ, ມີມາລະຍາດທີ່ດີງາມ, ມີສິນມີທຳ, ຖ້າເຮົາເປັນໃນລັກສະນະແບບນີ້, ໃຜໆເຂົາກໍຕ້ອງການ, ໃຜໆເຂົາກໍສະແຫວງຫາ, ໃຜໆເຂົາກໍຢາກມາເປັນເພື່ອນຮ່ວມທາງ, ຢາກມາເປັນເພື່ອນ, ຢາກເອົາເປັນຄູ່ຮັກ, ຢາກເອົາເປັນຄູ່ຊີວິດຂອງເຂົາ. ແຕ່ຊາວໜຸ່ມເຍົາວະຊົນເຮົາປັດຈຸບັນນີ້ນີ້ ກົງກັນຂ້າມກັນ, ຢາກໃຫ້ແຕ່ຄົນອື່ນພໍໃຈ, ຢາກໃຫ້ແຕ່ຄົນອື່ນຮັກ, ຢາກໃຫ້ແຕ່ຄົນອື່ນຫວັງດີ, ແຕ່ຕົນເອງບໍ່ເຄີຍປະພຶດທີ່ດີງາມ. ຖາມວ່າມັນຊິມີປະໂຫຍດອັນໃດໃນການຄົບຄ້າສະມາຄົມກັບຄົນດີ? ຄົນດີເຂົາກໍຮູ້ຈັກເລືອກເຟ້ນເໝືອນກັນ ວ່າບຸກຄົນໃດທີ່ຄວນຄົບ, ບຸກຄົນໃດທີ່ບໍ່ຄວນຄົບ. ແຕ່ປັດຈຸບັນນີ້ຄົນເຮົານີ້ຢ້ານແຕ່ບໍ່ໄດ້ເພື່ອນ, ກໍເລີຍວ່າຫາທຸກວິທີທາງ, ບໍ່ວ່າຈະເປັນການແຈກເບີ, ບໍ່ວ່າຈະເປັນແນວໃດກໍແລ້ວແຕ່, ຫາທຸກວິທີທາງເພື່ອຢາກໄດ້ເພື່ອນນັ້ນມາ. ຖ້າໂຊກບໍ່ດີ, ສົມມຸດວ່າເຮົາໄປຖືກເພື່ອນທີ່ບໍ່ດີເດ, ບັດເຂົາຫຼອກລວງເຮົານີ້, ເຮົາຊິບໍ່ເຈັບຊ້ຳນ້ຳໃຈ, ຜິດຫວັງ, ອົກຫັກ, ເສຍໃຈຕ່າງໆຕາມມາ, ແລະກໍເປັນທຸກເປັນຮ້ອນບໍ? ເຮົາຕ້ອງຄິດໃນຈຸດນີ້ດ້ວຍ. ມີຄຳນັກປາດອາຈານກ່າວໄວ້ວ່າ, ມີເພື່ອນໜຶ່ງເຖິງຈະໜ້ອຍ, ດີກວ່າເພື່ອນຮ້ອຍຄິດອິດສາ. ເກືອເມັດໜຶ່ງເຖິງຈະໜ້ອຍຮ້ອຍລາຄາ, ຍັງດີກວ່ານ້ຳເຄັມເຕັມທະເລ. ເຊິ່ງກໍຖອດມາຈາກຫຼັກຄຳສອນຂອງພະສາສະດາສຳມາສຳພຸດທະເຈົ້ານັ້ນເອງ, ກໍຄືຫ້າມຄົບຄົນພານ, ແຕ່ໃຫ້ຫັນມາຄົບບັນດິດ. ເຊັ່ນວ່າຖ້າເພື່ອນຂອງເຮົາຫຼາຍຢູ່, ແຕ່ຫຼາຍເພື່ອນບໍ່ດີ, ເພື່ອນຂີ້ເຫຼົ້າເມົາຢາ, ມັນຊິມີປະໂຫຍດໃນການແກ້ໄຂບັນຫາຊີວິດເຮົາ, ຊ່ວຍໃຫ້ເຮົາມີຄວາມສຸກໄດ້ບໍ? ມັນບໍ່ໄດ້ເລີຍ. ແຕ່ວ່າຖ້າມີເພື່ອນຄົນດຽວ, ແຕ່ເຂົາເປັນຄົນທີ່ມີປັນຍາ, ເປັນຄົນທີ່ສະຫຼາດ, ເປັນຄົນທີ່ໃຊ້ຊີວິດຢ່າງຖືກຕ້ອງ, ແລະເຂົາຈະຊ່ວຍເຮົາໄດ້, ແລະເຂົາຈະເປັນເພື່ອນທີ່ດີໃຫ້ເຮົາໄດ້, ສາມາດເປັນທີ່ເພິ່ງໃຫ້ເຮົາໄດ້, ນັ້ນແຫຼະເອີ້ນວ່າ ມີເພື່ອນຄົນໜຶ່ງນີ້ເຖິງຈະໜ້ອຍ ກໍຍັງດີກວ່າເພື່ອນຮ້ອຍຄິດອິດສາ. ເກືອເມັດໜຶ່ງນີ້ມັນເຖິງຈະໜ້ອຍ ລອຍລາຄາ ແຕ່ມັນກໍຍັງດີກວ່ານ້ຳເຄັມເຕັມທະເລ. ເກືອເມັດໜຶ່ງນີ້ເອົາໄປໃສ່ແກງ ມັນກໍສາມາດທີ່ຈະນົວ ຫຼື ເຄັມຂຶ້ນໄດ້, ແຕ່ວ່າຖ້ານ້ຳເຄັມເຕັມທະເລນີ້ ນ້ຳທະເລນີ້ບໍ່ສາມາດທີ່ຈະເອົາມາເຮັດຫຍັງໄດ້ເລີຍ. ນັ້ນແຫຼະເອີ້ນວ່າເຮົາຕ້ອງຮູ້ຈັກຈຳແນກ, ເຮົາຕ້ອງຮູ້ຈັກເລືອກເຟ້ນ ວ່າເຮົາຄວນເຮັດອັນໃດ, ກະທຳອັນໃດ. ເພາະວ່າຄວາມສຸກມັນຈະເກີດຂຶ້ນໄດ້ນະ ຕ້ອງຮູ້ຈັກວ່າເລືອກເອົາສິ່ງທີ່ດີໆເຂົ້າມາສູ່ຊີວິດຂອງເຮົາ ແລ້ວຊີວິດຂອງເຮົາຈະມີຄວາມສຸກໄດ້. ເພາະສະນັ້ນເນຍ ຂໍຝາກໃຫ້ບັນດາຍາດໂຍມນີ້ໄດ້ໄປຄິດພິຈາລະນາເບິ່ງຕື່ມອີກກ່ຽວກັບບັນຫານີ້ ເພື່ອບໍ່ໃຫ້ມັນເປັນຜົນກະທົບຕາມມາພາຍຫຼັງ. ເຮົາເນຍພະຍາຍາມສະກັດກັ້ນສິ່ງທີ່ບໍ່ດີທີ່ມັນຈະເກີດຂຶ້ນໃນຊີວິດຂອງເຮົາ, ພະຍາຍາມສະກັດກັ້ນໄວ້. ພໍ່ແມ່ກໍເໝືອນກັນ, ຕ້ອງໃຫ້ຄວາມສຳຄັນກັບລູກກັບຫຼານດ້ວຍ. ເຊັ່ນວ່າເຂົາເຮັດ ເຂົາກະທຳໃນທາງທີ່ບໍ່ດີ ກໍຄວນຕັກເຕືອນວ່າ ອັນນີ້ມັນບໍ່ເປັນປະໂຫຍດ, ມັນຊິເກີດໂທດ, ມັນຊິເປັນບັນຫາຕາມມາ. ເຮົາກໍພະຍາຍາມບອກລູກບອກຫຼານເຮົາໄວ້, ໃຫ້ສະຕິເຕືອນໃຈເຂົາ. ເພາະວ່າບາງທີນີ້ເຂົາກໍຄິດວ່າມັນມ່ວນ, ມັນຄັກ, ມັນປະເສີດ, ມັນດີງາມ, ແຕ່ທີ່ຈິງແລ້ວມັນເປັນໂທດ. ນີ້ໃຫ້ພະຍາຍາມສະກັດກັ້ນໄວ້ໃຫ້ດີ, ເພາະວ່າໄວໜຸ່ມເຍົາວະຊົນນີ້ກຳລັງຢາກຮູ້ຢາກລອງ, ເປັນຄົນປະໝາດໃນການໃຊ້ຊີວິດ. ເພາະສະນັ້ນ ຂໍຝາກໃຫ້ບັນດາຍາດໂຍມທຸກຄົນນີ້ເອົາໃຈໃສ່ຕື່ມອີກກັບລູກກັບຫຼານ. ທັງອາດຕະມາເອງກໍບໍ່ມີຫຍັງ, ມີແຕ່ທຳມະຄຳສັ່ງສອນເທົ່ານັ້ນ ທີ່ຈະເປັນແນວທາງໜຶ່ງທີ່ຈະສອນໃຫ້ເຂົານັ້ນເປັນຄົນດີ. ແຕ່ວ່າຖ້າເຮົານີ້ໄດ້ຮູ້ໄດ້ເຂົ້າໃຈແລ້ວນີ້ ແຕ່ຂາດການນຳໄປປະຕິບັດ, ຂາດການສົ່ງຕໍ່ຈັ່ງຊີ້ນີ້ ກໍເປັນບັນຫາເໝືອນກັນ ຍາດໂຍມທັງຫຼາຍ. ເພາະສະນັ້ນ ເຮົາຄວນເອົາໃຈໃສ່ຊ່ວຍກັນກ່ຽວກັບການແກ້ໄຂບັນຫາ ຕົ້ນບັນຫາຄົນໃນຄອບຄົວ ຫຼືວ່າບັນຫາລູກບັນຫາຫຼານນີ້. ຖ້າເຮົານີ້ຂາດການເອົາໃຈໃສ່, ຂາດການອົບຮົມສັ່ງສອນທີ່ດີແລ້ວ, ມັນກໍຈະເປັນອຸປະສັກຕໍ່ຊີວິດຂອງເຮົາເອງ ແລະ ກໍເປັນບັນຫານຳມາເຊິ່ງເຮົາເອງ. ເໝືອນກັບນັກຈິດຕະວິທະຍາເພິ່ນວ່າ ຖ້າເຮົານີ້ບໍ່ສອນລູກຂອງເຮົາແຕ່ຍັງນ້ອຍ, ລູກຂອງເຮົາກໍຈະກາຍເປັນສັດຕູຂອງເຮົາເອງ. ຂໍຝາກໃຫ້ບັນດາຍາດໂຍມໄດ້ຄົ້ນຄິດອີກຕື່ມ. ຕອນສຸດທ້າຍຂອງລາຍການ ກໍຂໍຝາກບັນດາຍາດໂຍມນັ້ນ ໃຫ້ຕັ້ງຊີວິດຢູ່ບົນພື້ນຖານຂອງຄວາມຖືກຕ້ອງ, ຂອງຄວາມດີງາມ, ແກ້ໄຂຄວາມທຸກຢ່າງຖືກວິທີ. ໃຫ້ເອົາຫຼັກສັດຈະທຳສີ່ປະການ ຄືອະລິຍະສັດສີ່, ແນວທາງອັນປະເສີດນີ້ ໄປເປັນເຄື່ອງມືສຳຄັນໃນການແກ້ໄຂບັນຫາ ຫຼື ຄວາມທຸກໃນຊີວິດຂອງເຮົາ. ຂໍຈະເລີນພອນ.